ຊີວິດຄົນຕ້ອງພົບຜ່ານກັບຄວາມທຸກ ຈະໄດ້ຮູ້ສຸກທີ່ແທ້ເປັນຢ່າງໃດ. ຍິ້ມໃຫ້ທຸກກໍພົບສຸກຢູ່ເລື້ອຍໄປ, ຢ່າປ່ອຍໃຈໃຫ້ໄຫຼຕາມກິເລດ. ນະມັດຖຸລັດຕະນະຕະຍັດສະ ຂໍນອບນ້ອມແດ່ພະພຸດ ຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ, ຂໍນອບນ້ອມແດ່ພະທຳ ເປັນແສງສະຫວ່າງໄສໄຫວໃຫ້ແກ່ໂລກທັງຫຼາຍ, ຂໍນອບນ້ອມແດ່ພະສົງ ຜູ້ດຳລົງສີລາສະມາຈານ ປະຕິບັດຕັດສົງສານສູ່ນິບພານພົ້ນວັດຕະໄພ. ຂໍສະແດງຄວາມເຄົາລົບແດ່ຄຸນບິດາ, ຄຸນມານດາ, ຄຸນຄູບາອາຈານ ທ່ານຜູ້ຮູ້ທັງຫຼາຍ. ຂໍຄວາມຈະເລີນງອກງາມໃນສິນລະທຳ ຈົ່ງມີແກ່ອອກຕົນຍາດໂຍມສາທຸຊົນຄົນດີທັງຫຼາຍ ທີ່ກຳລັງຕິດຕາມຟັງລາຍການທຳມະໃນຍາມເຊົ້າໆ. ພົບກັບອອກຕົນຍາດໂຍມ ມື້ນີ້ກໍເປັນມື້ແຮມ 14 ຄ່ຳ ເດືອນ 4 ພຸດທະສັກກະລາດ 2554 ກົງກັບວັນພຸດ ວັນທີ 21 ເດືອນມີນາ ຄ.ສ. 2012. ວັນເວລາໝູນວຽນປ່ຽນໄປຜ່ານໄປຢ່າງໄວວາ. ບັດນີ້ທ່ານທັງຫຼາຍກຳລັງເຮັດຫຍັງຢູ່? ອອກຕົນຍາດໂຍມທີ່ຟັງຫຼາຍບ່ອນຫຼາຍສະຖານທີ່ ພາຍໃນນະຄອນຫຼວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ບ້ານໃກ້ເຮືອນຄຽງ ໜອງຄາຍ ອຸດອນທານີ ທີ່ວ່າຕິດຕາມຟັງລາຍການທຳມະໃນຍາມເຊົ້າໆ. ທຳມະກໍມີໃຫ້ຟັງຫຼາຍຄື້ນ ຫຼາຍໆຄື້ນ ຫຼາຍສະຖານີ ຫຼາຍຟັງ ຫຼາຍແບບ ຫຼາຍສະໄຕ ຊິຟັງເປັນນິທານບໍ່ ທຳມະແນວນິທານ ເຕືອນຈິດເຕືອນໃຈ ຫຼືວ່າທຳມະແບບລຸ້ນພໍ່ລຸ້ນແມ່ ຜູ້ເຖົ້າຜູ້ແກ່ ຄູບາອາຈານ ຫຼືວ່າທຳມະແນວສະໄໝໃໝ່ ທຳມະຮ່ວມສະໄໝ ຢ່າງສະຕິມາປັນຍາເກີດ. ກະຈະເລີນພອນອອກຕົນໂຍມທັງຫຼາຍ ຕິດຕາມຟັງໃນຍາມເຊົ້າໆ. ມື້ນີ້ຖືວ່າມື້ໜຶ່ງເປັນບັນຍາກາດທີ່ວ່າຍາມນີ້ກໍໃກ້ແລ້ວ ຍັບໝໍ້ຈໍ້ຈັນ ວັນເວລາໝູນວຽນປ່ຽນໄປ, ບຸນປີໃໝ່ລາວກໍໃກ້ຊິມາຮອດມາເຖິງ, ອາກາດກໍຮ້ອນໆ ໜາວໆ ຝົນຕົກ ຟ້າລົງທຳມະດາເປັນປົກກະຕິຈັ່ງຊີ້ແຫຼະ ອອກຕົນໂຍມທັງຫຼາຍ, ມັນກໍແປປ່ຽນໄປຕາມມື້ຕາມເວລາ, ສາມມື້ດີ ສີ່ມື້ໄຂ້ ຄືກັບຄົນເຮົານັ້ນລະ. ແຕ່ວ່າເຮົາກໍຕ້ອງຮູ້ຈັກລະມັດລະວັງເບິ່ງແຍງສຸຂະພາບໃນຍາມເຊົ້າໆຈັ່ງຊີ້ ອອກຕົນໂຍມທັງຫຼາຍ ທີ່ວ່າຕື່ນມາກຳລັງເຮັດວຽກເຮັດການເຮັດງານເຮັດໜ້າທີ່ເຈົ້າຂອງ ຫຼືວ່າຕຽມເຂົ້າປາອາຫານ ຕຽມອາຫານຫວານຄາວ ເພື່ອຊິໄປວັດໄປວາ ຄ້ຳຈັງຫັນຂັນໝາກ ອຸປະຖຳປະຖາກໃນວັດວາພຸດທະສາສະໜາ. ຜູ້ເຮັດວຽກເຮັດການເຮັດງານ ກະຕຽມເຂົ້າປາອາຫານໃຫ້ພໍ່ເຮືອນ ໃຫ້ລູກໃຫ້ເຕົ້າໃນຍາມເຊົ້າໆ. ພໍ່ເຮືອນກະຕຽມໄປເຮັດວຽກເຮັດການເຮັດງານ, ຜູ້ເປັນລູກເປັນເຕົ້າກະຕຽມໄປໂຮງຮ່ຳໂຮງຮຽນ, ແມ່ເຮືອນກະຊິໄປເຮັດວຽກເຮັດການເຮັດງານຄືກັນ. ຕອນນີ້ກຳລັງເດີນທາງ ອາດຊິໄປຕ່າງແຂວງ ເດີນທາງໄປນອກເມືອງບໍ່ ກະອອກຕົນໂຍມທັງຫຼາຍ ຂັບລົດຂັບລາງກະລະມັດລະວັງ. ສັງຄົມເຮົາຢູ່ເຢັນເປັນສຸກ ກະຄືນັ້ນ ການຢູ່ຢ່າງມີສະຕິ ການທີ່ວ່າຮູ້ຈັກລະມັດລະວັງໄປຕາມຖະໜົນຫົນທາງ ເຈົ້າກໍເອົາໃຈມາໃສ່ຂ້ອຍ ຂ້ອຍກໍເອົາໃຈໄປໃສ່ເຈົ້າ, ຕ່າງຄົນຕ່າງເບິ່ງກະແຍງ ຕ່າງແຍງກັນ ອຸບັດຕິເຫດມັນກໍຊິບໍ່ເກີດຂຶ້ນ, ບໍ່ມີແຕ່ຟ້າວ ຂ້ອຍກໍຟ້າວ ເຈົ້າກໍຟ້າວ, ຄັນຂ້ອຍກໍຟ້າວ ເຈົ້າກໍຟ້າວ ແລ້ວຕ່າງຄົນຕ່າງບໍ່ຢຸດໃຫ້ກັນ ມັນກໍຊິມີບັນຫາ. ບາງທີຕຳຫຼວດລັດໄວ້ນຳກໍບໍ່ທັນ. ອັນນີ້ກໍເພື່ອໃຜ ທີ່ຕຳຫຼວດຈະລາຈອນເພິ່ນເຮັດ ທີ່ຕຳຫຼວດຈະລາຈອນເພິ່ນເບິ່ງເພິ່ນແຍງ ປົກປັກຮັກສາ ເພິ່ນຄອຍຫ້າມຄອຍປາມ ກໍຍ້ອນທີ່ວ່າຢາກໃຫ້ຊັບສິນ ຢາກໃຫ້ຊີວິດຂອງປະຊາຊົນເຮົານີ້ມີຄວາມຢູ່ເຢັນເປັນສຸກ. ແຕ່ວ່າມີເລື່ອງລາວ ອາດຈະມີບັນຫາຕ່າງໆ ທີ່ວ່າເກີດຂຶ້ນ ອາດຈະບໍ່ຖືກຈິດຖືກໃຈເຮົາກໍມີ, ແຕ່ວ່າເຮົາຕ້ອງເອົາຄວາມຖືກຕ້ອງ. ເພິ່ນປະຕິບັດໜ້າທີ່ ຜູ້ປະຕິບັດໜ້າທີ່ຖືກຕ້ອງກໍມີຫຼາຍ, ຜູ້ປະຕິບັດໜ້າທີ່ບໍ່ຖືກຕ້ອງ ເຮົາກໍຊ່ວຍກັນເບິ່ງກັນແຍງ. ອັນນີ້ນີ້ເຮົາຕ້ອງລະມັດລະວັງ ໃຫ້ເອົາໃຈເພິ່ນມາໃສ່ໃຈໂຕ ໃຫ້ເອົາໃຈໂຕໄປໃສ່ໃຈເພິ່ນ, ເຮົາຈັ່ງຊິຢູ່ຮ່ວມກັນຢ່າງມີຄວາມສຸກໃນສັງຄົມ. ເມື່ອສັງຄົມເຮົາຊິສູງຂຶ້ນ, ສັງຄົມເຮົາຊິມີຄ່າມີລາຄາຂຶ້ນ, ສັງຄົມເຮົາຊິປັກກຸ້ມຊຸ່ມເຢັນຂຶ້ນ, ກໍຍ້ອນທີ່ວ່າເຮົານະເປັນເຈົ້າກີ້ເຈົ້າການ, ເປັນເຈົ້າການນຳກັນໃນການປົກປັກຮັກສາບ້ານເມືອງ. ບໍ່ວ່າຊິເປັນຄົນລາວຊາວພຸດຂອງເຮົາ ຫຼືວ່າຄົນທີ່ວ່າມາຈາກປະເທດໃດບ້ານໃດເມືອງໃດກໍຢ່າ, ອີຖືຫຍັງກໍຢ່າ, ຢ່າລືມວ່າເຮົາມີຄວາມເປັນລາວຢູ່ໃນພື້ນແຜ່ນດິນລາວ, ເຮົາມີເລືອດລາວ, ເຮົາຕ້ອງຊ່ວຍກັນເບິ່ງແຍງປົກປັກຮັກສາ. ເຮົາຕ້ອງທີ່ວ່າຮູ້ຈັກລະມັດລະວັງຕົວເອງ. ອັນນີ້ອອກຕົນຍາດໂຍມກໍເຕືອນຈິດສະກິດໃຈກັນຈັ່ງຊີ້, ພະຍາຍາມທີ່ວ່າຮັກສາເຈົ້າຂອງ. ທຳມະທີ່ລູກຫຼານແຕ່ລະມື້ນຳມາຝາກ ກໍເພື່ອຢາກໃຫ້ສະຕິ ໃຫ້ສັງຄົມ ໃຫ້ສະຕິອອກຕົນຍາດໂຍມທັງຫຼາຍ ທີ່ວ່າຕອນນີ້ເຮົາກໍອາດຈະດຳເນີນຊີວິດຢູ່ ອາດຈະເປັນດັ່ງທີ່ວ່າໄດ້ເວົ້າມາ ເມື່ອວານກໍໄດ້ຕອບຄຳຖາມ ຄຳຖາມເລື່ອງທີ່ວ່າການທີ່ວ່າທຳແທ້ງ ການທີ່ວ່າໄປຄ້າຂາຍແນວທຸດຈະລິດ ແນວທີ່ວ່າບໍ່ຖືກຕ້ອງຕາມສິນລະທຳ. ຄົນບາງຄົນນີ້ບໍ່ຖືກກະຢ່າ ຄະແນມຂ້ອຍໄດ້ເງິນໄດ້ທອງ ອັນນັ້ນມັນເປັນຄວາມສຸກຊົ່ວຄາວ ມັນເປັນຄວາມສຸກທາງລັດ ໄດ້ເງິນໄດ້ທອງມາແລ້ວ ມັນກໍໄດ້ໃຊ້ແຕ່ວັດຖຸເທົ່ານັ້ນ. ແຕ່ວ່າຖາມວ່າໃຈເຮົາມີຄວາມສຸກບໍ່? ໃຈເຮົາບໍ່ໄດ້ມີຄວາມສຸກ ໃຈເຮົາອາດຊິວຸ່ນວາຍສັບສົນ ຢ້ານຜູ້ນັ້ນມາຮູ້ ຢ້ານ ຜູ້ນີ້ມາເຫັນ ໂອ້ ຄິດໃສ່ພາບຈັ່ງຊັ້ນຈັ່ງຊີ້ ຄິດເຫັນພາບແລ້ວກໍເກີດຄວາມທີ່ວ່າເສົ້າຈິດເສົ້າໃຈ ຍ້ອນວ່າເຮົາໄປເຮັດບໍ່ຖືກບໍ່ຕ້ອງ ຕົນໂຍມທັງຫຼາຍ. ເພາະສະນັ້ນ ເຮົາໄດ້ວັດຖຸເຂົ້າຂອງເງິນທອງມາ ຈິດໃຈຂອງເຮົາມັນກໍຕ້ອງໄດ້ຄວາມສຸກມາຄືກັນ. ຄັນຊັ້ນ ເຮົາໄດ້ແຕ່ເຂົ້າຂອງເງິນທອງມາ ແຕ່ວ່າຈິດໃຈເຮົາບໍ່ໄດ້ຄວາມສຸກ ບໍ່ໄດ້ຄວາມຖືກຕ້ອງ ເຮົາກໍຊິຂາດທຶນຕະຫຼອດ. ເຮົາຊິເຮັດຫຍັງກໍຢ່າ ເຮົາຊິທຳມາຄ້າຂາຍຫຍັງກໍຢ່າ ຊິເປັນຄົນຂາດທຶນຕະຫຼອດຊີວິດ ຊິເປັນຄົນບໍ່ມີທຶນມີຮອນ ຄືນັ້ນກໍຄືຄຸນງາມຄວາມດີໃນຊີວິດ. ເຮົາອາດຊິວ່າ ໂອ້ຍ ຂ້ອຍມີທຶນມີຮອນຫຼາຍ ຂ້ອຍມີຊັບສົມບັດເຂົ້າຂອງເງິນທອງ ຝາກຢູ່ທະນາຄານນັ້ນ ຝາກຢູ່ທະນາຄານນີ້ ເຮົາມີທຶນມີຮອນ ແຕ່ເປັນອັນທຶນຮອນທີ່ວ່າພາຍນອກ. ແຕ່ວ່າຖາມວ່າເຮົາມີທຶນທາງໃຈຢູ່ບໍ່? ເຮົາມີຄຸນງາມຄວາມດີ ມີບຸນມີກຸສົນຢູ່ບໍ່? ເຮົາມີຄວາມເສຍສະຫຼະເອື້ອເຟື້ອເຜື່ອແຜ່ຕໍ່ສັງຄົມຢູ່ບໍ່? ເຮົາເຄີຍຍ່າງເຂົ້າໄປຫາທະນາຄານຄວາມດີຢູ່ບໍ່? ອັນນີ້ເຮົາຕ້ອງມາຖາມຕົວເອງ. ບິວ ເກດ ບິວ ເກດນີ້ລາວເປັນຄົນລ່ຳຄົນລວຍ ເປັນຄົນທີ່ມີຊັບສົມບັດເຂົ້າຂອງເງິນທອງ ຕອນນີ້ປີນີ້ກໍຍັງຕິດອັນດັບສອງຂອງໂລກ ເວົ້າເລື່ອງລວຍ. ແຕ່ວ່າບິວ ເກດນີ້ລາວລ່ຳລາວລວຍ ແຕ່ວ່າລາວສ້າງຊັບ ລາວນີ້ສ້າງມູນນິທິ ເສຍສະຫຼະຜົນປະໂຫຍດ ຫຼືວ່າເຂົ້າຂອງເງິນທອງຕົວເອງນີ້ເພື່ອສັງຄົມຫຼາຍ ເພື່ອຈະໃຫ້ສັງຄົມນີ້ປັກກຸມຊຸມເຢັນຢ່າງມີຄວາມສຸກ. ບິວ ເກດເປັນຄົນເກັ່ງລະດັບໂລກ ເລື່ອງຄອມພິວເຕີ ເລື່ອງດ້ານຄອມພິວເຕີ ໄມໂຄຣຊອບ ຢ່າງໄມໂຄຣຊອບຈະເປັນວິນໂດ XP ວິນໂດ 7 ວິນໂດຫຍັງກໍຢ່າ ນີ້ຄືເປັນທີ່ວ່າບິວ ເກດ ບໍລິສັດທີ່ວ່າຊັ້ນນຳຂອງໂລກ. ແຕ່ວ່າລາວກໍມີໃຈສ້າງສັນຄຸນງາມຄວາມດີ ສ້າງບຸນສ້າງກຸສົນ ມີມູນນິທິ. ອັນນີ້ເຮົາຄືກັນເນາະ ຕົນໂຍມທັງຫຼາຍ ໄດ້ຊັບສົມບັດເຂົ້າຂອງເງິນທອງມາແລ້ວ ເຮົາກໍຮູ້ຈັກແບ່ງປັນ ອັນໃດໃຫ້ມັນ ສິ່ງເຫຼົ່ານັ້ນທີ່ເຮົາໄດ້ມາ ກໍຢາກໃຫ້ມັນເປັນຂອງບໍລິສຸດ. ຄັນເປັນຂອງບໍ່ບໍລິສຸດ ເອົາໄປສ້າງບຸນສ້າງກຸສົນ ສ້າງຄຸນງາມຄວາມດີ ມັນກໍໄດ້ສ່ຳນັ້ນ ມັນບໍ່ໄດ້ເປີເຊັນຫຼາຍ ມັນໄດ້ໜ້ອຍ. ກໍຄືກັນກັບເຮົາທີ່ວ່າເອົາຂອງກິນທີ່ວ່າແນວເຂົາບໍ່ມັກນີ້ແຫຼະ ເຮົາຊິອາດທີ່ວ່າເຂົາມັກກິນຕຳບັກແຕງ ເຮົາເອົາຕຳບັກຫຸ່ງໄປໃຫ້ເຂົາ ຖາມວ່າເຂົາກິນຢູ່ບໍ່? ກິນຢູ່ ແຕ່ວ່າເຂົາກໍກິນພໍແລ້ວຮີດ. ອັນນີ້ຄືກັນ ເຮົາຕ້ອງຮູ້ຈັກສ້າງສັນຄຸນງາມຄວາມດີ ລະມັດລະວັງຕົວເອງ ຢ່າຕ່ຳຄ້ອຍຕ້ອຍໃຈ ຢ່າຕ່ຳຄ້ອຍນ້ອຍໃຈ ຢ່າທໍ້ຢ່າຖອຍໃນຊີວິດ. ເກີດມາເປັນຄົນແລ້ວຕ້ອງສູ້ ຕ້ອງສູ້ ຕາບໃດທີ່ຍັງມີລົມຫາຍໃຈ. ແຕ່ວ່າການສູ້ຂອງເຮົານັ້ນຕ້ອງເປັນການສູ້ຢ່າງສະຫງ່າຜ່າເຜີຍ ສູ້ຢ່າງໜັກ ສູ້ຢ່າງກ້າຫານ ສູ້ຢ່າງຄົນມີຄວາມຮູ້ຄວາມສາມາດ ສູ້ຢ່າງໂພທິສັດ. ເພິ່ນເອີ້ນວ່າສູ້ຢ່າງໂພທິສັດ ຄືຫຍັງ? ສູ້ຢ່າງທີ່ວ່າມີຄວາມຖືກຕ້ອງ ບໍ່ແມ່ນເອົາແຕ່ຄວາມຖືກໃຈ ບໍ່ແມ່ນວ່າຫຼອຍຕໍ່ໜ້າຄືລັບຫຼັງ ໄປທາງໃໝ່ບໍ່ເອົາ. ອັນນີ້ເຮົາຕ້ອງຕັ້ງຈິດຕັ້ງໃຈຈັ່ງຊີ້. ຫົວຂໍ້ທຳມະທີ່ນຳມາຝາກຕົນໂຍມມື້ນີ້ ກະຊິໄດ້ມາສຶກສາ ໄດ້ມາທວນຄືນ ສຶກສາເລື່ອງພື້ນຖານ ຫຼັກການພື້ນຖານຂອງພຸດທະສາສະໜາ. ເພາະວ່າເຮົາຟັງມາຄູ່ມື້ຄູ່ມື້ ບາງທີເຮົາກໍບໍ່ເຂົ້າໃຈວ່າຫຼັກການພື້ນຖານຂອງພຸດທະສາສະໜາຄືຫຍັງ ມີຫຍັງກັນແທ້. ອັນນີ້ເຮົາກໍບໍ່ເຂົ້າໃຈ ເຮົາກໍຫຼົງກໍລືມໄປ ເລີຍຊິເອົາມາທວນໃຫ້ອອກຕົນໂຍມທັງຫຼາຍ. ບາງທີກໍມີຜູ້ຟັງໃໝ່ໆນຳກໍມີ ຜູ້ຟັງເກົ່າມາແລ້ວກໍຟັງຕະຫຼອດ. ສຸສຸສັງ ລະພະເຕ ປັນຍັງ ຟັງດ້ວຍດີຍ່ອມເກີດປັນຍາ. ການຟັງທຳມະກໍຄືໜຶ່ງໃນຂໍ້ຫ້າຂອງອານິສົງທຳມະນັ້ນ ກໍຄືໄດ້ຟັງສິ່ງທີ່ວ່າເຄີຍຟັງແລ້ວ ແຕ່ວ່າໄດ້ຟັງອີກກໍເຮັດໃຫ້ມັນແຈ່ມແຈ້ງຂຶ້ນກວ່າເກົ່າ. ວິນິດພິຈາລະນາໄປນຳດຽວກັນ ເພື່ອເຮົາຊິໄດ້ເປັນນ້ຳທິບນີ້ ເອົານ້ຳທິບນີ້ໄປລ້າງໃນຈິດຫົວໃຈຂອງເຮົາ ເອົານ້ຳທິບນີ້ໄປໃສ່ໃນຈິດໃນໃຈຂອງເຮົາ ໃຫ້ໃຈຂອງເຮົານີ້ປັກກຸມຊຸມເຢັນ ໃຫ້ເກີດຄວາມສະບາຍ ເກີດຄວາມສະດວກສະບາຍ ເກີດຄວາມສະບາຍກາຍສະບາຍໃຈ ຍ້ອນວ່າເຮົາມີຄຸນງາມຄວາມດີ. ມື້ນີ້ເຮົາມາສຶກສາພື້ນຖານພຸດທະສາສະໜານຳກັນອອກຕົນໂຍມທັງຫຼາຍ. ບາງຄົນມີຄຳຖາມວ່າພຸດທະສາສະໜາຄືຫຍັງ? ພຸດທະສາສະໜານີ້ຄືຫຍັງ? ແປວ່າຈັ່ງໃດກັນແທ້? ພຸດທະນີ້ ພຸດທະສາສະໜານີ້ຍ່ອມມີຄວາມໝາຍ ຍ່ອມມີຄຳແປແນ່ນອນອອກຕົນໂຍມທັງຫຼາຍ. ພຸດທະແປວ່າຜູ້ຮູ້ ຜູ້ຕື່ນ ຜູ້ເບີກບານ ແປຕະຫຼອດ. ພຸດທະເຈົ້າແປວ່າຜູ້ຕັດສະຮູ້ສູງສຸດ ບໍ່ມີໃຜທຽບເທົ່າ. ພຸດທະສາສະໜາຈຶ່ງແປວ່າຄຳສັ່ງສອນຂອງພະພຸດທະເຈົ້າ. ອັນນີ້ຄືພຸດທະສາສະໜາ. ກຳຄວາມໃຫ້ໄດ້ອອກຕົນໂຍມທັງຫຼາຍ ເວລາມີຄົນມາຖາມ ເອົາ ພຸດທະສາສະໜາຄືຫຍັງ? ພຸດທະສາສະໜາກໍແປຟັງເລີຍວ່າ ນັ້ນຄືພຸດທະສາສະໜາ ນັ້ນຄືຄຳສັ່ງສອນຂອງພະພຸດທະເຈົ້າ. ອັນນີ້ນີ້ຄຳສັ່ງສອນຂອງພະພຸດທະເຈົ້າທີ່ເພິ່ນໄດ້ບຳເພັນມາຕະຫຼອດໄລຍະເວລາ 6 ປີ ຊອກຫາວິທີທາງ ຫາວິທີທາງພົ້ນທຸກ. ອັນນີ້ນີ້ຄືພຸດທະສາສະໜາ. ແລ້ວຕໍ່ມາຄືຫຍັງ? ຕໍ່ມາກໍຄືທີ່ວ່າໃຜເປັນສາສະດາ? ເຂົາເຈົ້າກໍຊິມີຄຳຖາມ ເຂົາເຈົ້າຊິມີຄຳຖາມວ່າໃຜເປັນສາສະດາ? ເຮົາກໍຕອບໄປເລີຍວ່າສາສະດາ ຜູ້ເປັນສາສະດາກໍຄືພຸດທະເຈົ້າ. ພຸດທະເຈົ້າເປັນຜູ້ກໍ່ຕັ້ງພຸດທະສາສະໜາ. ພຸດທະເຈົ້າກໍ່ຕັ້ງພຸດທະສາສະໜານີ້ ເພິ່ນຕັດສະຮູ້ຊອບດ້ວຍເພິ່ນເອງ ກໍຄືທີ່ວ່າເພິ່ນມີຈັ່ງໃດ ເພິ່ນມີໜຶ່ງມາ ເພິ່ນມີຄວາມບໍລິສຸດ ຄືຢາກມີຄວາມບໍລິສຸດໃຈ ຢາກໃຫ້ໂລກນີ້ປັກກຸມຊຸມເຢັນ ຢາກໃຫ້ສັດໂລກພົ້ນທຸກ. ໜຶ່ງ ອັນທີສອງມາ ເພິ່ນມີກະລຸນາ ກະລຸນາຄືປາດຖະໜາດີ ປາດຖະໜາດີ ຢາກໃຫ້ເຮົານີ້ດຳເນີນຊີວິດຕາມຄັນນອງຄອງທຳ ຕາມສິນລະທຳ ຕາມຄວາມຖືກຕ້ອງ ບໍ່ແມ່ນຄວາມຖືກໃຈອອກຕົນໂຍມທັງຫຼາຍ. ແລ້ວກະພຸດທະສາສະໜານີ້ກຳເນີດຢູ່ໃສ? ພຸດທະສາສະໜານີ້ເກີດຂຶ້ນໃນຊົມພູທະວີບ ເຊິ່ງໃນປັດຈຸບັນນີ້ກໍຄືປະເທດອິນເດຍນັ້ນເອງ ກ່ອນສາສະໜາຄຣິດນີ້ 2553 ປີ. ອັນນີ້ຍັງເປັນສິ່ງສູງສຸດໃນພຸດທະສາສະໜາ ອອກຕົນຍາດໂຍມທັງຫຼາຍ. ສາສະໜາໃນໂລກນີ້ແບ່ງອອກເປັນສອງປະເພດ ໄດ້ແກ່ ອັນທີໜຶ່ງກໍຄືເທວະນິຍົມ. ເທວະນິຍົມນີ້ຄືປະເພດທີ່ວ່າຍອມຮັບນັບຖືພະເຈົ້າ ຖືວ່າພະເຈົ້ານີ້ເປັນສິ່ງອຳນາດສູງສຸດ. ສາສະໜາທີ່ເຮົາຮູ້ໃນປັດຈຸບັນກໍຄື ຍົກຕົວຢ່າງໃຫ້ເຫັນ ກໍຄືໜຶ່ງມາສາສະໜາອິນດູ ສາສະໜາອິນດູນີ້ ແລ້ວກໍສາສະໜາອື່ນ. ອັນທີສອງຄືອະເທວະນິຍົມ. ອະເທວະນິຍົມນີ້ຄືປະເພດທີ່ບໍ່ຍອມຮັບນັບຖືໃນພະເຈົ້າເປັນສິ່ງອຳນາດສູງສຸດ ເຊັ່ນ ພຸດທະສາສະໜານີ້ ພຸດທະສາສະໜານີ້ຈະນັບຖືທຳມະຊາດ ຄືຫຼັກທຳຄຳສັ່ງສອນວ່າເປັນສິ່ງທີ່ມີອຳນາດສູງສຸດ ທີ່ຄວບຄຸມທຸກສິ່ງທຸກຢ່າງໃຫ້ເປັນໄປ. ແລ້ວຄຳພີໃນທາງພຸດທະສາສະໜາ ອອກຕົນໂຍມທັງຫຼາຍນີ້ ເວົ້າມາຕະຫຼອດວ່າ ຄຳພີໃນທາງພຸດທະສາສະໜານີ້ ຄືຊື່ວ່າຈັ່ງໃດ? ຄຳພີໃນທາງພຸດທະສາສະໜານີ້ ເຮົາເອີ້ນວ່າພະໄຕປິດົກ. ພະໄຕປິດົກນີ້ຄືໜັງສື ຄືປຶ້ມທີ່ວ່າລວບລວມຄຳສອນ ລວບລວມຄຳສອນທັງໝົດໃນທາງພຸດທະສາສະໜານີ້ 45 ຫົວ ມີພະວິໄນ ພະສູດ ພະອະພິທຳ. ອັນນີ້ຄືຫຼັກຄຳສອນໃນທາງພຸດທະສາສະໜາ. ໂຕນີ້ນີ້ສະຫຼຸບແລ້ວ ຫຼັກຄຳສອນທີ່ວ່າໃນ 45 ຫົວທີ່ເພິ່ນກ່າວໄວ້ນັ້ນ ຢາກສະຫຼຸບໃຫ້ອອກຕົນໂຍມທັງຫຼາຍໄດ້ເຫັນຢູ່ຈັກສາມຢ່າງ ນັ້ນກໍຄື ອັນທີໜຶ່ງ ມາສອນໃຫ້ລະເວັ້ນຄວາມຊົ່ວທັງປວງ ເພິ່ນເອີ້ນວ່າ ສັບປະປາປັດສະອາກາລະນັງ. ອັນທີສອງມາ ກຸສະລະສູປະສຳປະທາ ກໍຄືທີ່ວ່າສອນໃຫ້ສະສົມຄຸນງາມຄວາມດີທັງປວງ. ອັນທີສາມມາ ສະຈິດຕະປະລິໂຍທະປະນັງ ຄືສອນໃຫ້ເຮັດໃຫ້ຈິດໃຈຂອງເຮົານີ້ສະອາດບໍລິສຸດປອດໃສ. ອັນນີ້ນີ້ເຮົາຮຽນຮູ້ ເຮົາຕ້ອງຮຽນຮູ້ເປັນພື້ນຖານໄວ້ຈັ່ງຊີ້ ອອກຕົນໂຍມທັງຫຼາຍ. ຫຼັກຄວາມເຊື່ອໃນທາງພຸດທະສາສະໜານີ້ເປັນຈັ່ງໃດ? ຫຼັກຄວາມເຊື່ອ ຢາກສະຫຼຸບໃຫ້ອອກຕົນໂຍມທັງຫຼາຍໄດ້ເຂົ້າໃຈກໍຄື ອັນທີໜຶ່ງມາ ບໍ່ເຊື່ອເລື່ອງງົມງາຍ ບໍ່ມີເຫດມີຜົນ. ອັນນີ້ພຸດທະອົງເພິ່ນສອນໄວ້ເລີຍ. ອັນທີສອງມາ ຄືເຊື່ອສິ່ງທີ່ປາກົດແກ່ຕົນເອງ ທີ່ວ່າເຮົາເຫັນແລ້ວເຮົາສາມາດພິສູດໄດ້ຕົວເຮົາເອງ ນັ້ນຄືການທຳຄຸນງາມຄວາມດີ. ເຊັ່ນ ເຮົາຍິ້ມໃຫ້ເຂົາ ເຮົາເຊື່ອວ່າເຮົາໄດ້ທຳຄຸນງາມຄວາມດີ ເຂົາກໍຍິ້ມໃຫ້ເຮົາ ເຮົາກໍສາມາດພິສູດໄດ້. ອັນທີສາມມາ ບໍ່ມີການບັງຄັບໃຫ້ເຊື່ອ ຄືໃຫ້ເຮົານີ້ສາມາດທີ່ວ່າເຮັດຈິດເຮັດໃຈຕົວເອງໃຫ້ເປັນອິດສະຫຼະ ນັບຖືກໍໄດ້ ບໍ່ນັບຖືກໍໄດ້. ແຕ່ວ່າສຳຄັນທີ່ສຸດ ອອກຕົນຍາດໂຍມທັງຫຼາຍ ເຮົາຕ້ອງຮູ້ຈັກລະມັດລະວັງຕົວເອງ ເພາະວ່າພຸດທະສາສະໜາ ຄືໄອສະໄຕລາວນີ້ກໍເຄີຍເວົ້າໄວ້ວ່າ ສາສະໜາທີ່ມາຮອງຮັບວິທະຍາສາດໃນອະນາຄົດໄດ້ ນັ້ນກໍຄືພຸດທະສາສະໜາ ເພາະວ່າຫຼັກຄຳສອນຕ່າງໆເປັນແນວດຽວ ເປັນໄປທາງດຽວກັບວິທະຍາສາດ. ອັນນີ້ນີ້ອອກຕົນໂຍມທັງຫຼາຍ ຄືຫຼັກຄວາມເຊື່ອ. ແລ້ວພຸດທະສາສະໜາມີຈັກນິກາຍ? ພຸດທະສາສະໜານີ້ຫຼັກໆ ເອົາເລື່ອງນິກາຍໃຫຍ່ໆ ທີ່ວ່າຢູ່ໃນໂລກນີ້ ພຸດທະສາສະໜາແບ່ງອອກເປັນສອງນິກາຍ. ນິກາຍທີໜຶ່ງຄືມະຫາຍານ. ມະຫາຍານນີ້ກໍຄືທີ່ວ່າຜູ້ນັບຖື ມີຜູ້ນັບຖືຫຼາຍໃນປະເທດຈີນ ປະເທດໄຕ້ຫວັນ ບໍ່ຮູ້ວ່າຫວຽດນາມ ຫຼາຍໆປະເທດຢູ່ຍີ່ປຸ່ນນີ້ກໍຊິມີຫຼາຍ. ພຸດທະສາສະໜານີ້ໃນຍຸກທຳອິດທີ່ວ່າເຂົ້າມາສູ່ບ້ານເມືອງເຮົານີ້ກໍເປັນມະຫາຍານ. ອັນທີສອງຄືເຖລະວາດ. ເຖລະວາດນີ້ຄືຫີນະຍານ. ຫີນະຍານນີ້ ເຊິ່ງມີຜູ້ນັບຖືຫຼາຍໃນປະເທດລາວເຮົາບໍ ປະເທດໄທບໍ ພະມ້າ ຂະເໝນ ນີ້ຫຼາຍໆປະເທດທຸກມື້ນີ້ກໍຖືວ່າແຜ່ໄປທັງຢູໂຣບ ທັງຕາເວັນຕົກ ທັງຫຼາຍໆໝ່ອງຫຼາຍບ່ອນ. ອັນນີ້ເປັນນິກາຍທາງພຸດທະສາສະໜາ ຄືເຮົາໃຫ້ອອກຕົນໂຍມທັງຫຼາຍ ບາງຄົນກໍມີຄຳຖາມວ່າ ພຸດທະສາສະໜາຂອງເຮົາມີນິກາຍ ມີຈັກນິກາຍ ພະອາຈານໝາຍເຖິງຫຍັງແດ່? ອັນນີ້ນີ້ ຢ່າງເຖລະວາດຂອງເຮົານີ້ ຄືການທີ່ວ່າຖືປະຕິບັດຕາມພະໄຕປິດົກຢ່າງເຄັ່ງຄັດ. ມະຫາຍານນະ ສ່ວນມະຫາຍານອາດຊິແປງຄຳສອນ ແປງຄຳສອນໃໝ່ ຫຼືວ່າປັບປຸງໃໝ່ກໍໄດ້, ແຕ່ວ່າເຖລະວາດຄືຫີນະຍານເຮົານີ້ຍັງຮັກສາຄົງເດີມ, ຍັງຮັກສາມາດຕະຖານເດີມ, ນັ້ນຄືທີ່ວ່າເລີ່ມຕົ້ນຕັ້ງແຕ່ພຸດທະອົງບັນຍັດມາ. ອັນນີ້ນີ້ຄືນິກາຍໃນພຸດທະສາສະໜາ. ແລ້ວຄົນບາງຄົນຖາມວ່າ ພະອາຈານ ຂ້ານ້ອຍນັບຖືພຸດທະສາສະໜານີ້ຊິໄດ້ອີ່ຫຍັງ? ຊິໄດ້ຫຍັງແດ່ ປະໂຫຍດຈາກການຖືພຸດທະສາສະໜາ, ນັບຖືພຸດທະສາສະໜາ? ປະໂຫຍດຈາກທີ່ວ່າເຮົາໄດ້ນັບຖືພຸດທະສາສະໜານີ້ ຍົກໃຫ້ເຫັນຈັກສາມຢ່າງ ອອກຕົນໂຍມທັງຫຼາຍ. ອັນທີໜຶ່ງຄືເປັນຄົນມີປັນຍາ, ເປັນຄົນມີປັນຍາກໍຄືທີ່ວ່າປັນຍາກໍຮູ້ໃນສິ່ງທີ່ຄວນຮູ້, ບໍ່ປະໝາດຍາດຄຸນຄົນອື່ນ. ປັນຍາເຫຼົ່ານີ້ມັນເຮັດໃຫ້ເຮົາຮູ້ຄຸນງາມຄວາມດີ, ຮູ້ສິນລະທຳ, ຮູ້ບຸນ, ຮູ້ກຸສົນ, ເຮັດໃຫ້ເຮົາເປັນຄົນບໍ່ໂງ່, ເວົ້າງ່າຍໆ ເຮັດໃຫ້ເຮົານີ້ເປັນຄົນບໍ່ຖືກເອົາປຽບເອົາລັດ, ຍ້ອນວ່າ ເຮົາມີປັນຍາ ນັ້ນຄືປະໂຫຍດອັນທີໜຶ່ງ ຈາກເຮົາໄດ້ ເຮົານັບຖືພຸດທະສາສະໜາ. ອັນທີສອງ ຄືມີຫຼັກການໃນການດຳເນີນຊີວິດ. ອັນນີ້ສຳຄັນເນາະ ໂຕໂຍມທັງຫຼາຍ. ການທີ່ເຮົາຟັງທຳມະ ລາຍການທຳມະ ສະຕິມາປັນຍາເກີດໃນຍາມເຊົ້າໆນີ້ ກໍເປັນການເຕືອນຈິດສະກິດໃຈຂອງເຮົາ ໃຫ້ເຮັດໃຫ້ເຮົາຮູ້ຫຼາຍຂຶ້ນ, ຮູ້ແລ້ວເຮົາກໍນຳໄປໃຊ້ໃນຊີວິດປະຈຳວັນ. ຖ້າເຮົາບໍ່ນຳໄປໃຊ້ໃນຊີວິດປະຈຳວັນ ເຮົາກໍຊິບໍ່ມີຄວາມສຸກ. ຟັງແລ້ວກໍຟັງໄປ, ຟັງຫູຊ້າຍອອກຫູຂວາ, ຟັງຫູຂວາອອກຫູຊ້າຍ. ຟັງແລ້ວບໍ່ປະຕິບັດ, ຄວາມສຸກມັນກໍບໍ່ເກີດຂຶ້ນ. ເພາະສະນັ້ນ ຖ້າເຮົາປະຕິບັດແລ້ວ ຄວາມສຸກເກີດຂຶ້ນແທ້ແນ່ນອນ. ນັ້ນຄືປະໂຫຍດຈາກການນັບຖືພຸດທະສາສະໜາ ອັນທີສອງ. ອັນທີສາມ ມີຄວາມສຸກຫຼາຍຂຶ້ນ, ມີທຸກໜ້ອຍລົງ. ເວົ້າງ່າຍວ່າເຮົາມີຄວາມສຸກ ຄວາມສະບາຍໃຈຫຼາຍຂຶ້ນ. ເວລາມີຄວາມທຸກມາກະທົບກະທັ່ງໃນຊີວິດ ໃນຈິດໃນໃຈຂອງເຮົາ ກໍເຮັດໃຫ້ເຮົາບໍ່ອ່ອນແອ ບໍ່ທໍ້ບໍ່ຖອຍ. ກໍຍ້ອນທີ່ວ່າເຮົາຮູ້ເລື່ອງຄຸນງາມຄວາມດີ, ຮູ້ເລື່ອງບຸນເລື່ອງກຸສົນ. ອັນນີ້ຄືປະໂຫຍດທີ່ເຮົາຈະໄດ້ຈາກການນັບຖືພຸດທະສາສະໜາ. ແລ້ວໂຄງສ້າງຂອງພຸດທະສາສະໜາມີຢ່າງໃດ? ໂຄງສ້າງຂອງພຸດທະສາສະໜານີ້ປະກອບດ້ວຍສາມຢ່າງ. ເຄີຍເວົ້າຕະຫຼອດດອກ ຕົນໂຍມທັງຫຼາຍ. ອັນທີໜຶ່ງມາຄືການຮຽນຮູ້ຫຼັກຄຳສອນ, ຫຼັກຄຳສອນນັ້ນເພິ່ນເອີ້ນວ່າປະລິຍັດ. ຮຽນຮູ້ຫຼັກຄຳສອນ. ອັນທີສອງມາຄືຮຽນຮູ້ຫຼັກຄຳສອນ ແລ້ວກໍນຳໄປປະຕິບັດຕາມຄຳສອນ, ຄືນຳໄປປະຕິບັດຕົນເອງໃຫ້ຮູ້ເຂົ້າໃຈ, ໃຫ້ສາມາດຮູ້ໄດ້ດ້ວຍຕົນເອງອອກ ຕົນໂຍມທັງຫຼາຍ. ອັນນີ້ເຮົາຕ້ອງລະມັດລະວັງ, ຕ້ອງພະຍາຍາມປັບປຸງປ່ຽນແປງຕົວເອງ. ໃນເມື່ອທີ່ວ່າປະຕິບັດຕາມຄຳສອນແລ້ວ, ອັນທີສາມກໍຄືທີ່ວ່າໄດ້ຮັບຜົນຈາກການປະຕິບັດ, ເພິ່ນເອີ້ນວ່າປະຕິເວດ. ປະຕິເວດນະ ນີ້ການນັບຖືພຸດທະສາສະໜາຈະເຮັດໃຫ້ເຮົາໄດ້ປະໂຫຍດຢ່າງແທ້ຈິງ, ນັ້ນກໍຈະຕ້ອງມີການຮຽນຮູ້, ຮຽນຮູ້ນຳໄປປະຕິບັດ, ນຳໄປປະຕິບັດແລ້ວ ມັນກໍຊິເກີດຜົນ. ເມື່ອເກີດຜົນແລ້ວກໍຊິເຂົ້າໃຈຄວາມໝາຍທີ່ແທ້ຈິງຂອງຊີວິດ. ໃນເມື່ອເຮົາເຂົ້າໃຈຄວາມໝາຍທີ່ແທ້ຈິງຂອງຊີວິດແລ້ວ, ເຮົາຊິມີຄວາມສຸກກັບການສ້າງສັນຄຸນງາມຄວາມດີອອກ ຕົນໂຍມທັງຫຼາຍ. ອັນນີ້ການພື້ນຖານຂອງການຮຽນຮູ້ເລື່ອງພຸດທະສາສະໜາ. ຢາກໃຫ້ອອກຕົນໂຍມທັງຫຼາຍເຂົ້າໃຈ ແລ້ວກໍພິນິດພິຈາລະນານຳສິ່ງຕ່າງໆໄປປະຕິບັດໃນຊີວິດຂອງເຮົາ, ເພາະວ່າເຮົາຊິຢູ່ຢ່າງທີ່ວ່າໂດດດ່ຽວບໍ່ໄດ້. ເຮົາຢູ່ນຳກັນໃນສັງຄົມ, ເຮົາຈຳເປັນຕ້ອງພົບຕ້ອງພໍ້ໂຕນີ້. ອັນນີ້ນີ້ຄືພື້ນຖານ. ໃນເມື່ອມີພື້ນຖານພຸດທະສາສະໜາຈັ່ງຊີ້ແລ້ວ, ເຮົາຮຽນຮູ້ແລ້ວ, ມັນກໍຕ້ອງມີພຸດທະທຳໃນການດຳເນີນຊີວິດ. ພຸດທະທຳກໍຄືການທີ່ວ່ານຳທຳມະເຂົ້າມາປະຕິບັດໃນຊີວິດຂອງເຮົານັ້ນເອງ. ທຳມະນີ້ ພຸດທະອົງເພິ່ນຍົກໄວ້ສອງລະດັບ, ຄືວ່າສອງລະດັບຈັ່ງໃດ ເຮົາເຂົ້າໃຈໄດ້ຄວາມໝາຍຂອງທຳມະ. ທຳມະນັ້ນຄືຄຳສັ່ງສອນຂອງພຸດທະເຈົ້າ, ຄຳສັ່ງສອນຂອງພຸດທະເຈົ້າ. ທຳມະຄືຄວາມຈິງຕາມທຳມະຊາດ, ທຳມະຄືຄວາມບໍ່ແປປ່ຽນ, ທຳມະຄືຄວາມແນ່ນອນນັ້ນເອງ. ທຳມະສອງລະດັບທີ່ພຸດທະອົງເພິ່ນໄດ້ກ່າວໄວ້, ອັນທີໜຶ່ງຄືລະດັບພື້ນຖານ. ລະດັບພື້ນຖານນີ້ເວົ້າເລື່ອງສິນລະທຳ, ຊຶ່ງສອນໃຫ້ເຮົາລະເວັ້ນຈາກຄວາມຊົ່ວ ແລ້ວກໍສ້າງສັນຄຸນງາມຄວາມດີ. ຊຶ່ງສິ່ງເຫຼົ່ານີ້ນີ້ ເຮົາສາມາດທີ່ວ່າຮຽນຮູ້ປະຕິບັດໄດ້ດ້ວຍຕົນເອງ, ປະຕິບັດດ້ວຍຕົນເອງແລ້ວ ຫຼັງຈາກທີ່ວ່າເຮົາໝັ້ນອົກໝັ້ນໃຈໃນການສ້າງສັນຄຸນງາມຄວາມດີ, ໝັ້ນໃນບຸນໃນກຸສົນ, ຖ້າເຮົາຢາກບວດ, ເຮົາຢາກສ້າງສັນຄຸນງາມຄວາມດີດ້ວຍການທີ່ວ່າບວດເນກຂຳມະຈາລີ, ເນກຂຳມະຈາລີນີ້ເປັນຊີເປັນພາມຫຍັງກໍໄດ້. ອັນນີ້ນີ້ອອກຕົນໂຍມທັງຫຼາຍ, ອັນນີ້ທີ່ວ່າເປັນທຳມະ, ເພິ່ນເອີ້ນວ່າ ໜຶ່ງກໍຄືຂັ້ນພື້ນຖານ, ໃຫ້ຮູ້ຈັກສ້າງສັນຄຸນງາມຄວາມດີ, ໃຫ້ຮູ້ຈັກທີ່ວ່າເບິ່ງແຍງລະມັດລະວັງຕົວເອງ, ລະເວັ້ນຄວາມບໍ່ດີທັງຫຼາຍທັງປວງ. ອັນທີສອງມາຄືລະດັບສູງ, ລະດັບສູງນີ້ເວົ້າເຖິງປະລະມັດຖະທຳ. ປະລະມັດຖະທຳນີ້ສອນໃຫ້ເຮົານີ້ເຮັດຈິດໃຈໃຫ້ບໍລິສຸດ, ເຮັດໃຫ້ເຮົາຈິດໃຈບໍລິສຸດຕະຫຼອດເວລາ, ເຮັດໃຫ້ຈິດໃຈເຮົານີ້ສະບາຍປອດໃສ, ເພື່ອຊິໃຫ້ໂລກນີ້ມີຄວາມປັກກຸມຊຸ່ມເຢັນສັນຕິພາບ. ອັນນີ້ນີ້ເຮົາຕ້ອງລະມັດລະວັງ, ອອກຕົນໂຍມທັງຫຼາຍຕ້ອງຮຽນຮູ້ ແລ້ວກໍເຂົ້າໃຈ ພິນິດພິຈາລະນາ ເພື່ອຊິນຳຫຼັກຄຳສອນ, ເພື່ອຊິນຳເອົາຫຼັກທຳຄຳສັ່ງສອນນັ້ນມາເຮັດໃຫ້ຈິດໃຈຂອງເຮົາສະອາດບໍລິສຸດປອດໃສ ແລ້ວຊິມີປັນຍາ. ແລ້ວພຸດທະອົງເພິ່ນໄດ້ຕັດໄວ້, ກໍໄດ້ຕັດໄວ້ ໄດ້ກ່າວໄວ້, ເມື່ອກີ້ໄດ້ກ່າວມາວ່າໃຫ້ລະເວັ້ນຈາກຄວາມບໍ່ດີທັງຫຼາຍທັງປວງ, ໃຫ້ສ້າງສົມຄຸນງາມຄວາມດີ ແລະ ເຮັດຈິດໃຈຂອງຕົວເອງໃຫ້ປອດໃສ. ຈຸດໝາຍປາຍທາງຂອງພຸດທະສາສະໜາ ອອກຕົນໂຍມທັງຫຼາຍ, ຈຸດໝາຍຂອງພຸດທະສາສະໜາ ອັນນີ້ນີ້ ອອກຕົນຍາດໂຍມອາດຈະເຄີຍໄດ້ຟັງ ໄດ້ຮຽນ ໄດ້ຮູ້ມາ, ເຄີຍປະຕິບັດມາແລ້ວ, ແຕ່ວ່າຮຽນໃຫ້ຮູ້, ຮູ້ແລ້ວໃຫ້ຈຳ, ຈຳແລ້ວກໍໄປໃຫ້ນຳໄປປະຕິບັດໃຫ້ໄດ້. ອັນນີ້ຄືກັນ, ເຮົາມາຮຽນແລ້ວກໍນຳໄປປະພຶດປະຕິບັດ, ມັນຈັ່ງຊິໃຫ້ຜົນໃນການດຳເນີນຊີວິດຂອງເຮົາ. ຈຸດໝາຍປາຍທາງຂອງພຸດທະສາສະໜາ, ຈຸດໝາຍອັນທີໜຶ່ງຄືຈຸດໝາຍລະດັບພື້ນຖານ ກໍຄືທີ່ວ່າເພື່ອໃຫ້ຊີວິດນີ້ມີຄວາມປົກກະຕິສຸກ ແລະ ເຮັດໃຫ້ໂລກມີຄວາມປັກກຸມຊຸ່ມເຢັນສັນຕິພາບ. ອັນນີ້ເພິ່ນເອີ້ນວ່າຈຸດໝາຍປາຍທາງອັນເປັນພື້ນຖານ, ຈຸດໝາຍປາຍທາງອັນເປັນປັດຈຸບັນ. ລະດັບສູງກໍຄືທີ່ວ່າເພື່ອຄວາມພົ້ນທຸກ ຫຼືວ່າພໍ້ພົບພໍ້ພະນິບພານນັ້ນເອງ. ອັນນີ້ຈະເປັນສິ່ງທີ່ທຸກຄົນເຮົາປາດຖະໜາ, ທຸກຄົນກໍປາດຖະໜາຊິໄດ້ມາຊຶ່ງນິບພານ, ແຕ່ເຮົາກໍພະຍາຍາມທີ່ວ່າພາກັນຫຼີກໜີຈາກນິບພານຕະຫຼອດ ດ້ວຍການທີ່ວ່າບໍ່ສ້າງສັນຄຸນງາມຄວາມດີ, ບໍ່ໃສ່ຈິດໃສ່ໃຈ, ກໍເລີຍທີ່ວ່າເຮັດໃຫ້ມັນມີບັນຫາ, ເຮັດໃຫ້ເລື່ອງລາວຕ່າງໆເກີດຂຶ້ນ. ເລື່ອງລາວເກີດຂຶ້ນແລ້ວ ມັນກໍມີຄວາມທີ່ວ່າຂັດຂ້ອງໝອງໃຈ, ເຮັດໃຫ້ຈິດໃຈບໍ່ ສະບາຍອອກຕົນຍາດໂຍມທັງຫຼາຍ ຕ້ອງຄິດ ແລະ ພິນິດພິຈາລະນາໃຫ້ໄດ້. ຄົນກໍມີຄຳຖາມວ່າ ຄວາມຊົ່ວຄືຫຍັງພະອາຈານ? ຄວາມຊົ່ວກໍຄືການກະທຳທີ່ວ່າເຮັດໃຫ້ຄົນອື່ນນີ້ບໍ່ສະບາຍກາຍ ບໍ່ສະບາຍໃຈ ຫຼືວ່າຕົນເອງບຽດບຽນຄົນອື່ນນັ້ນເອງ ທີ່ວ່າໃຫ້ ບໍ່ວ່າຈະເຮັດດ້ວຍວິທີໃດກໍຢ່າ ເພື່ອໃຫ້ເຂົານັ້ນເປັນທຸກ ຊິໂດຍທາງກົງ ແລະ ທາງອ້ອມກໍຢ່າ. ອັນນີ້ຊຶ່ງເປັນຄວາມຊົ່ວທີ່ວ່າເຮົາສາມາດເຫັນໄດ້ໃນສັງຄົມປັດຈຸບັນ ເປັນການລະເມີດ ທີ່ວ່າການລະເມີດເລື່ອງສິນ ເລື່ອງອີ່ຫຍັງຕ່າງໆ ການທີ່ວ່າຫຼົງຢູ່ໃນຄວາມໂລບ ຄວາມໂກດ ຄວາມຫຼົງ ຄວາມໂມໂຫໂທໂສຕ່າງໆ ຫຼົງຢູ່ໃນອະບາຍະມຸກຕ່າງໆ ເຫຼົ່ານີ້ກໍລ້ວນແຕ່ເປັນທີ່ວ່າສ້າງຄວາມຊິບຫາຍ ສ້າງຄວາມເສຍຫາຍໃຫ້ແກ່ຊີວິດຂອງເຮົາ. ອັນນີ້ເຮົາກໍຄວນຫຼີກເວັ້ນອອກຕົນໂຍມທັງຫຼາຍ. ແລະ ຄວາມດີນີ້ຄືຫຍັງ? ຄວາມດີກໍຄືການກະທຳທີ່ວ່າເຮັດແລ້ວບໍ່ສ້າງຄວາມເດືອດຮ້ອນໃຫ້ຕົວເອງ ແລະ ຄົນອື່ນ. ຢາກໃຫ້ອອກຕົນໂຍມທັງຫຼາຍເຫັນວ່າຄວາມດີນັ້ນ ຖືນັ້ນຄວາມດີສາມາດສ້າງຄວາມສຸກໃຫ້ເຮົາໄດ້ ບໍ່ວ່າຈະຢູ່ໝ່ອງໃດກໍຢ່າ. ເຮົາຊິມີຄວາມສຸກຈາກການສ້າງສັນຄຸນງາມຄວາມດີ ທາງກົງ ຫຼື ທາງອ້ອມກໍຢ່າ, ຊິປິດທອງຫຼັງພະ ຫຼືວ່າຊິຕິດທອງທາງໜ້າພະກໍຢ່າ, ແຕ່ວ່າສິ່ງທີ່ເຮົາໄດ້ກໍຄືຄວາມສຸກ ຄວາມສະບາຍກາຍ ຄວາມສະບາຍໃຈ. ຄວາມດີນີ້ແຍກໄດ້ສອງຢ່າງອອກຕົນໂຍມທັງຫຼາຍ. ອັນທີໜຶ່ງຄືຄວາມດີຂັ້ນພື້ນຖານ. ຄວາມດີຂັ້ນພື້ນຖານອັນໄດ້ແກ່ການປະຕິບັດໜ້າທີ່ ແລະ ການງານຂອງຕົວເອງຢ່າງຖືກຕ້ອງ. ອັນນີ້ຄືຄວາມດີຂັ້ນພື້ນຖານ. ອັນທີສອງ ຄວາມດີຂັ້ນສູງ ອັນໄດ້ແກ່ການຊ່ວຍເຫຼືອຜູ້ອື່ນໃນດ້ານຕ່າງໆ. ຕົ້ນຕໍຂອງຄວາມດີນັ້ນກໍຄືປັນຍາຂັ້ນຕົ້ນ. ປັນຍາຂັ້ນຕົ້ນນັ້ນກໍຄືການທີ່ວ່າພະຍາຍາມລະຄວາມໂລບ ຄວາມໂກດ ຄວາມຫຼົງອອກຈາກຈິດຈາກໃຈເຮົາໃຫ້ໄດ້ ແລ້ວເຮົາຊິມີຄວາມສຸກ ເຮົາຊິມີຄວາມສຸກ ຖືວ່າເຮົາຊິມີຄວາມສະບາຍຈິດສະບາຍໃຈ. ຄວາມດີນີ້ມີຮອດຄວາມດີຂັ້ນສູງສຸດອອກຕົນໂຍມທັງຫຼາຍ. ຄວາມດີຂັ້ນສູງສຸດນີ້ຄືຈັ່ງໃດ? ຄວາມດີຂັ້ນສູງສຸດກໍຄືການທີ່ເຮົາໄດ້ຊ່ວຍເຫຼືອ ເບິ່ງແຍງຄົນອື່ນ ໃຫ້ປົກປັກຮັກສາຄົນອື່ນ ໃຫ້ຄົນອື່ນໄດ້ພົ້ນຈາກຄວາມທຸກ. ຢ່າງປີກາຍທີ່ຜ່ານມາ ເຮົາເກີດມີບັນຫາອຸທົກກະໄພ ເລື່ອງນ້ຳຖ້ວມ ເລື່ອງທີ່ວ່າອີ່ຫຍັງຫຼາຍສິ່ງຫຼາຍຢ່າງເກີດຂຶ້ນ ກໍສ້າງຄວາມເສຍຫາຍໃຫ້ແກ່ຊາດບ້ານເມືອງ ສ້າງຄວາມເສຍຫາຍໃຫ້ແກ່ປະຊາຊົນລາຊະດອນໄດ້. ອັນນີ້ນີ້ ຄວາມດີຂັ້ນສູງສຸດກໍຄື ໜຶ່ງ ມາໄດ້ຊ່ວຍເຫຼືອ ຊ່ວຍດ້ວຍການໃຫ້ຊັບສົມບັດ ຫຼື ສິ່ງຂອງແກ່ຄົນອື່ນ ຖ້າເຮົາພໍຊ່ວຍໄດ້ ເຮົາເບິ່ງແຍງໄດ້. ອັນທີສອງມາ ກໍຊ່ວຍດ້ວຍການທີ່ວ່າໃຫ້ຄວາມຮູ້ ຫຼື ວິຊາການ. ອັນທີສາມ ຊ່ວຍດ້ວຍການທີ່ວ່າໃຫ້ທຳມະ ຫຼື ການອົບຮົມສັ່ງສອນ. ພຸດທະອົງນີ້ໄດ້ຕັດໄດ້ສອນການໃຫ້ທຳມະເປັນທານຊະນະການໃຫ້ທັງປວງ ເພາະທຳມະຈະເປັນແສງສະຫວ່າງຂອງຊີວິດ ຈະເຮັດໃຫ້ຜູ້ຮັບຮູ້ໄດ້ສາມາດດຳເນີນຊີວິດໄປຢ່າງຖືກຕ້ອງ ຄືບໍ່ມີຄວາມທຸກ ເວົ້າງ່າຍ ບໍ່ສ້າງຄວາມທຸກໃສ່ຈິດໃສ່ໃຈເຈົ້າຂອງ ແລ້ວເຮົາກໍຊິໄດ້ຄວາມສຸກທີ່ແທ້ຈິງ. ເຮົາຕ້ອງລະມັດລະວັງໄວ້ອອກຕົນໂຍມທັງຫຼາຍ. ຕັ້ງຈິດຕັ້ງໃຈ ຕັ້ງຈິດຕັ້ງໃຈສ້າງບຸນສ້າງກຸສົນຄຸນງາມຄວາມດີ ລະບາບທັງຫຼາຍ ບາບທັງຫຼາຍທັງປວງທີ່ມັນຂຶ້ນ. ບາບຄືການກະທຳ ການກະທຳຊົ່ວ ການກະທຳຊົ່ວຄືເມື່ອເຮົາທີ່ວ່າຊິໄປຄົດໄປໂກງ ໄປລ້ຽວ ໄປຮ້າຍ ໄປວ່າ ໄປດ່າຄົນອື່ນ ອັນນີ້ຄືບາບ ແລ້ວມັນຊິເຮັດໃຫ້ຈິດໃຈເຮົານີ້ຮ້ອນຮົນສັບສົນອົນທະການ. ບາບນັ້ນມັນຊິສ້າງຄວາມວຸ່ນວາຍໃຫ້ແກ່ເຮົາ ເຮັດໃຫ້ເຮົາມີຄວາມທຸກຈາກການທີ່ວ່າວົນວຽນຢູ່ໃນສິ່ງນັ້ນ ກໍຄືທີ່ວ່າ ຂະນະທີ່ເຮົາກຳລັງເຮັດຢູ່ກໍເປັນທຸກ ຫຼັງເຮັດແລ້ວກໍເປັນທຸກ ບໍ່ສະບາຍ ບໍ່ສະບາຍຈິດສະບາຍໃຈ. ຜົນຂອງບາບນີ້ມັນຊິນຳມາເຊິ່ງຄວາມເດືອດຮ້ອນ ນຳມາເຊິ່ງຄວາມສັບສົນວຸ່ນວາຍ ເຊັ່ນ ເຮົາກິນອາຫານທີ່ຂອງບໍ່ດີ ກິນອາຫານທີ່ເບິດອາຍຸລົງໄປ ການກິນອາຫານເສຍກໍເຮັດໃຫ້ທ້ອງເຮົານີ້ບໍ່ສະບາຍ ເຮັດໃຫ້ທ້ອງເຮົານີ້ບູດກໍໄດ້. ບຸນຄືຫຍັງ? ບຸນຄືການທຳຄຸນງາມຄວາມດີ. ບຸນກໍຄືສະຫວັນນັ້ນລະ ອອກຕົນໂຍມທັງຫຼາຍ. ໃນເມື່ອເຮົາສ້າງສະຫວັນແລ້ວ ສ້າງຄຸນງາມຄວາມດີ ໃນຂະນະທີ່ເຮົາກຳລັງທຳຢູ່ກໍມີຄວາມສຸກ ຫຼັງໃຫ້ແລ້ວກໍມີຄວາມທີ່ວ່າເບີກບານສຳລານໃຈ. ອັນນີ້ເຮົາຕ້ອງລະມັດລະວັງ ອອກຕົນໂຍມທັງຫຼາຍ. ນະລົກສະຫວັນຊິມີຫຼືບໍ່ມີ ເຮົາກໍຢ່າປະໝາດ. ຄຳວ່ານະລົກນີ້ ພຸດທະສາສະໜານີ້ ພຸດທະສາສະໜາໝາຍເຖິງສະພາວະຈິດທີ່ໃນຂະນະນັ້ນທີ່ກຳລັງທີ່ຮ້ອນຮົນສັບສົນອົນທະການ ຍ້ອນການທຳບາບ ທຳບາບໄວ້ຫຼາຍໆ ໃນຂະນະທີ່ເຮົາກຳລັງທີ່ວ່າກຳລັງຮ້ອງໄຫ້ເສຍອົກເສຍໃຈນັ້ນຢູ່ ນັ້ນເປັນຜົນຈາກມາການທີ່ວ່າເຮົາບໍ່ລະມັດລະວັງຕົວເອງ ເຮົາໄປບຽດບຽນຕົວເອງ ແລະ ຄົນອື່ນ. ສະຫວັນ ສະຫວັນນີ້ ພຸດທະສາສະໜາຂອງເຮົານີ້ ພຸດທະອົງເພິ່ນເອີ້ນວ່າ ໝາຍເຖິງສະພາວະຈິດທີ່ກຳລັງມີຄວາມສຸກ ໃນຂະນະຈິດໃຈນັ້ນກຳລັງອີ່ມ ເອີບອີ່ມໄປດ້ວຍຄຸນງາມຄວາມດີນັ້ນເອງ. ໃນຂະນະທີ່ວ່າເຮົາກຳລັງມີບັນຫາ ອາດຊິຢູ່ກາງແດດຮ້ອນໆ ເຮັດວຽກເຮັດການເຮັດງານ ແຕ່ວ່າເຮົາກໍມີຄວາມສຸກຍ້ອນຫຍັງ? ເຮົາກໍມີຄວາມສຸກຍ້ອນເຮົາຕັ້ງຈິດຕັ້ງໃຈສ້າງສັນຄຸນງາມຄວາມດີ. ເຮົາຊິເອົາຄຸນງາມຄວາມດີນີ້ເຂົ້າໄປໃສ່ຈິດໃສ່ໃຈ ພັດທະນາຊີວິດຕົວເອງໃຫ້ມີຄວາມສຸກ ພັດທະນາຊີວິດຕົວເອງໃຫ້ມີຄວາມສະບາຍກາຍສະບາຍໃຈ ພັດທະນາຊີວິດຕົວເອງໃຫ້ກ້າວໄກ ໝັ້ນຄົງໄປດ້ວຍຄຸນງາມຄວາມດີ. ອັນນີ້ອອກຕົນໂຍມທັງຫຼາຍຕ້ອງຕັ້ງຈິດຕັ້ງໃຈ ຢ່າລໍຢ່າຖອຍ ນ້ອມຈິດນ້ອມໃຈເຂົ້າມາຫາຄຸນງາມຄວາມດີ ສ້າງຄຸນນະທຳປະຈຳໃຈເຈົ້າຂອງ. ຄຸນນະທຳປະ ປະຈຳໃຈຂອງເຮົາ ອັນໜຶ່ງມາກໍຄືທີ່ວ່າ ໜຶ່ງມາກໍຮູ້ຈັກທີ່ວ່າມີຄວາມອ່ອນນ້ອມຖ່ອມຕົນ ເຄົາລົບບູຊາ ເຄົາລົບບູຊາກັນ ເຄົາລົບບູຊານະ ພຸດທະອົງເພິ່ນກໍໄດ້ຕັດໄວ້ ອັນທີໜຶ່ງຄືອາມິສະບູຊາ ຄືບູຊາດ້ວຍວັດຖຸສິ່ງຂອງ ເຊັ່ນ ດອກໄມ້ທູບທຽນ ເປັນການບູຊາພຽງຜິວເຜີນ ຄືການບູຊາພາຍນອກ. ອັນທີສອງມາຄືເພິ່ນເອີ້ນວ່າປະຕິບັດບູຊາ ຄືການບູຊາດ້ວຍການປະຕິບັດຕາມຫຼັກທຳຄຳສັ່ງສອນ ໃຫ້ເຫັນຄວາມເປັນໄປທີ່ແທ້ຈິງ. ອັນນີ້ເຮົາຕ້ອງຮຽນຮູ້ພື້ນຖານ ເຮົາຕ້ອງຮຽນຮູ້ວ່າໃນເມື່ອທີ່ເຮົາປະຕິບັດແລ້ວ ເຮົາຈັ່ງຊິມີຄວາມສຸກກັບການດຳເນີນຊີວິດ ໃນການສ້າງສັນຄຸນງາມຄວາມດີ. ພຸດທະອົງເພິ່ນຍັງກ່າວອີກຕໍ່ໄປວ່າ ບຸກຄົນທີ່ວ່າ ບຸກຄົນໄດ້ສ້າງສັນຄຸນງາມຄວາມດີແລ້ວ ກໍຖືວ່າເປັນບຸກຄົນທີ່ຫາໄດ້ຍາກໃນໂລກ. ບຸກຄົນທີ່ຫາໄດ້ຍາກໃນໂລກນີ້ກໍໄດ້ແກ່ ອັນທີໜຶ່ງມາກໍບຸບພະກາລີຊົນ ຄືບຸກຄົນທີ່ວ່າໃຫ້ການເບິ່ງແຍງລ້ຽງດູປົກປັກຮັກສາເຮົາມາກ່ອນ ນັ້ນຄືພໍ່ແມ່ ຍາດຕິພີ່ນ້ອງ ອາດຊິເປັນພໍ່ລ້ຽງພໍ່ນ້າ ເປັນຫຍັງກໍຢ່າ ແຕ່ວ່າພຽງມີຄຸນງາມຄວາມດີ ຂໍພຽງມີບຸນກຸສົນນຳກັນກໍພໍແລ້ວ. ອັນນີ້ຄືບຸກຄົນທີ່ຫາໄດ້ຍາກ ຄືບຸບພະກາລີຊົນ ຜູ້ທີໜຶ່ງ. ຜູ້ທີສອງ ກໍຄືທີ່ວ່າກະຕັນຍູກະຕະເວທີ ກໍຄືທີ່ວ່າ ຄືບຸກຄົນ ຄືຄົນທີ່ວ່າຮູ້ຈັກຕອບບຸນແທນຄຸນນີ້ ກໍຫາໄດ້ຍາກໃນໂລກຄືກັນ. ອັນນີ້ນີ້ ອອກຕົນໂຍມທັງຫຼາຍ ເຮົາຕ້ອງເຂົ້າໃຈວ່າ ສິ່ງທີ່ມີຄຸນຄ່າ ສິ່ງທີ່ມີຄຸນຕໍ່ເຮົາຢ່າງຫຼາຍຫຼວງຫຼາຍນັ້ນ ກໍຖືວ່າ ກໍຮູ້ແລ້ວວ່າ ໜຶ່ງມາກໍຄືຄຸນພະພຸດ ຄຸນພະພຸດ ແລະ ຄຸນພໍ່ແມ່ຄູບາອາຈານ ຜູ້ປົກຄອງບ້ານເມືອງ ຜູ້ນຳບ້ານເມືອງ. ສິ່ງອັນນີ້ນີ້ ໃນເມື່ອທີ່ວ່າເຮົາປະຕິບັດຕາມຫຼັກຄຳສອນຂອງພຸດທະອົງແລ້ວ ທຳມະຕ່າງໆ ກໍຊິນຳໄປປົກປັກຮັກສາຂອງເຮົາ ເພາະວ່າພື້ນຖານຂອງທຳມະ ພື້ນຖານຂອງການດຳເນີນຊີວິດນີ້ ຜູ້ປະຕິບັດທຳຍ່ອມຢູ່ເປັນສຸກ. ການປະຕິບັດທຳຈະຊ່ວຍໃຫ້ເຮົາປອດໄພຈາກຄວາມທຸກ ຈາກຄວາມເດືອດຮ້ອນທັງຫຼາຍ ຄວາມເດືອດຮ້ອນທັງຫຼາຍຕ່າງໆ ມັນກໍຊິບໍ່ມາບຽດບຽນເຮົາ. ອັນນີ້ເຮົາປະຕິບັດທຳແລ້ວ ທຳມະກໍຍ່ອມປົກປັກຮັກສາເຮົາ. ສະຕິຄືຄວາມລະນຶກໄດ້ນີ້ ຈຳໄດ້ ບໍ່ຫຼົງບໍ່ລືມ ມັນກໍຊິເກີດຂຶ້ນ ແລ້ວກໍໝັ້ນຄົງຕະຫຼອດ. ສຳປະຊັນຍະ ຄືຄວາມຮູ້ຈັກສິ່ງບໍ່ດີບໍ່ຮ້າຍ ສິ່ງບໍ່ດີທັງຫຼາຍທັງປວງ ມັນກໍຊິຄອຍປະກັນໄວ້ ສິ່ງນີ້ບໍ່ດີເດ້ ສິ່ງນັ້ນບໍ່ດີເດ້ ມັນກໍຊິກັນໃຫ້ເຮົາ. ອັນນີ້ຖືວ່າເປັນບຸນ ເປັນກຸສົນ ເປັນຄຸນງາມຄວາມດີທີ່ເຮົາຕັ້ງຈິດຕັ້ງໃຈ ຊິເຮັດໃຫ້ເຮົາງາມ ຊິເຮັດໃຫ້ເຮົາງົດງາມ ຈຳເປັນເຮົາກໍຕ້ອງມີທຳມະ ມີທຳມະ ມີຄວາມອົດທົນອົດກັ້ນ ໂສລະຈາກໍມີຄວາມສະຫງົບສະຫງຽມ ລະມັດລະວັງຕົວເອງ. ເວົ້າເລິກ ຄັນເວົ້າເລິກເຂົ້າໄປ ກໍຄືທຳມະນີ້ສາມາດທີ່ວ່າຊ່ວຍໃຫ້ໂລກປັກກຸມຊຸ່ມເຢັນ ຊ່ວຍໃຫ້ໂລກມີຄວາມເປັນສັນຕິພາບໄດ້ ກໍຍ້ອນເຮົາມີຄວາມລະອາຍ ມີຫິລິໂອດຕັບປະນັ້ນລະ ອອກຕົນໂຍມທັງຫຼາຍ. ຖ້າບໍ່ມີຄວາມລະອາຍແລ້ວ ມັນກໍຊິມີບັນຫາທາງດ້ານການດຳເນີນຊີວິດ. ອັນນີ້ນີ້ກໍຖືວ່າເປັນບຸນເປັນກຸສົນ ຄັນເຮົາຕັ້ງຈິດຕັ້ງໃຈປະພຶດປະຕິບັດໄດ້. ຄັນເຮົາບໍ່ຕັ້ງຈິດຕັ້ງໃຈປະພຶດປະຕິບັດແລ້ວ ມັນກໍຊິມີບັນຫາ ມັນກໍຊິສ້າງຄວາມວຸ່ນວາຍໃຫ້ແກ່ຊີວິດ ມັນກໍຊິສ້າງຄວາມວຸ່ນວາຍໃຫ້ແກ່ການເຄື່ອນໄຫວໄປມາຂອງເຮົາ ມັນກໍຊິບໍ່ມີຄວາມສຸກ. ອັນນີ້ນີ້ຝາກເອົາຕົນໂຍມທັງຫຼາຍ ໃຫ້ໄດ້ເປັນຂໍ້ຄິດເຕືອນຈິດສະກິດໃຈ ເພາະວ່າເຮົາຊິນຳໄປສ້າງສັນຄຸນງາມຄວາມດີ ສ້າງບຸນສ້າງກຸສົນໄດ້ ຈຳເປັນຕ້ອງປະພຶດປະຕິບັດຕາມນີ້. ຄັນເຮົາປະພຶດປະຕິບັດຕາມນີ້ແລ້ວ ເຮົາຈະມີຄວາມສຸກກັບການສ້າງສັນຄຸນງາມຄວາມດີຕະຫຼອດ. ເຮົາຕ້ອງຮູ້ຈັກໜ້າທີ່ຕົວເອງໃນຖານະທີ່ວ່າເຮົາເປັນຊາວພຸດ ພຸດທະບໍລິສັດສີ່ນີ້ກໍຕ້ອງຊ່ວຍກັນປະຄັບປະຄອງ ລະມັດລະວັງ ສະໜັບສະໜູນ ເບິ່ງແຍງປົກປັກຮັກສາ ຄ້ຳພາບ່າແບກ ຈັ່ງຊີ້ແຫຼະ ອອກຕົນຍາດໂຍມທັງຫຼາຍ. ອັນນີ້ນີ້ ພຸດທະບໍລິສັດສີ່ກໍຄືຈັ່ງໃດ ພິກສຸ ພິກສຸນີ ພໍ່ອອກແມ່ອອກ. ອັນນີ້ນີ້ ອອກຕົນຍາດໂຍມທັງຫຼາຍກໍຕ້ອງປະພຶດປະຕິບັດ ຕ້ອງນຳໄປປະພຶດປະຕິບັດ ແລ້ວເຮົາຕ້ອງຮູ້ຈັກທີ່ວ່າໜ້າທີ່ຂອງຕົນເອງ ແລ້ວເຮົາຮູ້ຈັກວ່າບໍລິສັດຂອງເຮົາຄືບໍລິສັດໃດ ຊ່ວຍກັນເບິ່ງແຍງປົກປັກຮັກສາ. ຄຸນສົມບັດຂອງຊາວພຸດນີ້ ອອກຕົນຍາດໂຍມທັງຫຼາຍຕ້ອງພະຍາຍາມລະມັດລະວັງທີ່ສຸດ ຕ້ອງພະຍາຍາມໃຫ້ມີ ຕ້ອງໃຫ້ມີຄຸນສົມບັດ. ຄຸນສົມບັດນະ ທີໜຶ່ງຄືຫຍັງ? ໜຶ່ງມາກໍມີຄວາມສັດທາໃນພະພຸດ ພະທຳ ພະສົງ. ອັນນີ້ຄືຄຸນສົມບັດທີ່ຊາວພຸດເຮົາຄວນມີ. ອັນທີສອງມາກໍຄືມີສິນບໍລິສຸດ ມີສິນຫ້າເປັນພື້ນຖານ. ອັນທີສາມມາກໍຢ່າໄປເຊື່ອເລື່ອງທີ່ຄ້າຍໆທີ່ວ່າສິ່ງຕ່າງໆທີ່ມັນສ້າງຄວາມວຸ່ນວາຍ, ສິ່ງຕ່າງໆທີ່ມັນສ້າງຄວາມງົມງາຍໃຫ້ແກ່ຊີວິດເຮົາ ວ່າແຕກມື້ນັ້ນແຕກມື້ນີ້ ຈັ່ງຊັ້ນຈັ່ງຊີ້ ເຮົາກໍຢ່າພາໄປເຊື່ອ ຢ່າໄປເຊື່ອ. ເພິ່ນເອີ້ນວ່າຖືມົງຄົນຕື່ນຂາວ. ອັນທີສີ່ ຢ່າສະແຫວງຫາບຸນນອກເຂດສາສະໜາ. ນອກເຂດສາສະໜາຄືຫຍັງ? ທີ່ວ່າຄຳວ່າໄປສະແຫວງຫາບຸນນອກເຂດສາສະໜາ ກໍຄືທີ່ວ່າຖືສາສະໜານີ້ແລ້ວ ໄປເວົ້າຂວັນສາສະໜານີ້ກັບຜູ້ນັ້ນຜູ້ນີ້ ບໍ່ເອົາ. ອັນນີ້ເຮົາຕ້ອງລະມັດລະວັງ ຄັນຊັ້ນມັນຊິເປັນຜົນແກ່ເຮົາ ເຮັດໃຫ້ເຮົານີ້ເກີດຄວາມບໍ່ສະບາຍກາຍ ບໍ່ສະບາຍໃຈ. ອັນທີຫ້າ ຄືບຳເພັນບຸນກຸສົນໃນເຂດໃນພຸດທະສາສະໜາ. ນີ້ເຮົາຕ້ອງຮູ້ຈັກໜ້າທີ່ເຮົາ ໜ້າທີ່ຊາວພຸດ. ໜ້າທີ່ຊາວພຸດກໍຄືສຶກສາທຳມະ, ປະຕິບັດຕາມທຳມະ, ເຜີຍແຜ່ຫຼັກທຳມະ, ປົກປ້ອງ ປົກປັກຮັກສາພຸດທະສາສະໜາ. ທີ່ຫ້າມາກໍສ້າງສາສະນະບຸກຄົນ. ຄືຜູ້ສືບທອດພຸດທະສາສະໜາ ຢ່າງເຮົາຊິເອົາລູກເອົາຫຼານບວດ ເອົາ ມີຈັດງານບວດໝ່ອງນັ້ນໝ່ອງນີ້ບໍ່ ໄລຍະນີ້ກໍມີງານບວດຫຼາຍໝ່ອງຫຼາຍບ່ອນຫຼາຍສະຖານທີ່ ທັງງານບວດ ງານດອງ ງານບຸນ ງານກຸສົນ ງານຫຼາຍແນວທີ່ວ່າບາງທີນີ້ເຮົາກໍເລີຍທີ່ວ່າບໍ່ຄ່ອຍມີເວລາ ບໍ່ຄ່ອຍມີກຳລັງໃນການມາພັດທະນາ ໃນຈຸດນັ້ນກໍເຮັດເຮົານີ້ລໍໆຖອຍໆ ໄດ້ອອກຕົນໂຍມກັນຫຼາຍ ກໍຕັ້ງຈິດຕັ້ງໃຈເອົາ ເຮັດຈັ່ງໃດເຮົາຊິສະບາຍ ເຮົາຈັ່ງຊິມີຄວາມສຸກກັບການສ້າງສັນຄຸນງາມຄວາມດີ ມີຄວາມສຸກກັບບຸນກັບກຸສົນ ນັ້ນກໍຄືການທີ່ເຮົາຮູ້ຈັກລະມັດລະວັງຕົວເອງນັ້ນເອງ. ການທີ່ເຮົາບໍ່ທໍ້ແທ້ ທໍ້ໄດ້ແຕ່ຢ່າຖອຍ ນັ່ງໄດ້ແຕ່ວ່າຢ່າ ນັ່ງໄດ້ແຕ່ວ່າລຸກແລ້ວຕ້ອງຍ່າງຕໍ່ໄປ ບໍ່ແມ່ນນັ່ງແລ້ວນັ່ງເລີຍ ຄັນນັ່ງເລີຍ ມັນຊິມີບັນຫາ ເຮັດໃຫ້ຊີວິດເຮົາມີບັນຫາ ຄວາມທຸກກໍເກີດຂຶ້ນ. ອອກຕົນໂຍມທັງຫຼາຍກໍຕັ້ງຈິດຕັ້ງໃຈເອົາ ຕັ້ງຈິດຕັ້ງໃຈແລ້ວ ສູ້ກັບຊີວິດ ສູ້ກັບບັນຫາຕ່າງໆ ເຮົາຢ່າໄປທໍ້ໄປຖອຍ ເຮົາເຮັດໜ້າທີ່ຂອງຕົວເອງໃຫ້ສຳເລັດ ເຮັດໜ້າທີ່ຕົວເອງໃຫ້ດີທີ່ສຸດແລ້ວກໍພໍ ພັດທະນາປັນຍາຕົວເອງໄປໃນທາງທີ່ຖືກຕ້ອງ ພັດທະນາປັນຍາຕົວເອງໄປໃນທາງບຸນທາງກຸສົນ ພັດທະນາປັນຍາຕົວເອງໃຫ້ມີຄວາມທີ່ວ່າເຂົ້າໃຈຄວາມເປັນຈິງ. ປັນຍາທາງໂລກກໍຄືຄວາມຮອບຮູ້ໃນເລື່ອງວິຊາການຕ່າງໆຂອງທາງໂລກ ແຕ່ວ່າປັນຍາທາງທຳຄືຄວາມຮອບຮູ້ໃນເລື່ອງຂອງການດຳເນີນຊີວິດ. ອັນນີ້ເຮົາຕ້ອງມີຄວບຄູ່ກັນໄປ ເຮົາຢ່າມີແຕ່ຄະດີໂລກຢ່າງດຽວ ຄະດີໂລກຄືປັນຍາທາງໂລກ ປັນຍາທາງໂລກກໍມີແຕ່ຄວາມຮູ້ຄວາມສຶກສາຈັ່ງຊັ້ນ ຖ້າເຮົາຂາດປັນຍາຊີວິດໄປ ຄືການຮຽນຮູ້ເລື່ອງລາວຊີວິດ ເລື່ອງຄວາມເປັນໄປໃນຊີວິດແລ້ວ ຊິເຮັດໃຫ້ຊີວິດເຮົານີ້ສັ່ນຄອນ ມີບັນຫາຫຼາຍສິ່ງຫຼາຍຢ່າງເກີດຂຶ້ນ. ອັນນີ້ກໍອອກຕົນໂຍມທັງຫຼາຍກໍຕັ້ງຈິດຕັ້ງໃຈເອົາ ເຮັດຈັ່ງໃດເຮົາຈັ່ງຊິສະບາຍຈິດສະບາຍໃຈ ເພາະວ່າລູກຫຼານຂອງເຮົາຈາກບ້ານເມືອງມາ ການໄປຮ່ຳໄປຮຽນ ການແຕ່ງເນື້ອແຕ່ງໂຕກໍອາດບໍ່ເໝາະສົມ ເຮັດຈັ່ງໃດ ອັນນີ້ເຮົາຕ້ອງຊ່ວຍກັນເບິ່ງແຍງປົກປັກຮັກສາ ຊ່ວຍກັນທີ່ວ່າຟື້ນຟູສິນທຳຈະລິຍະທຳຢູ່ໃນຈິດໃນໃຈ ນ້ອມນຳທຳມະນີ້ເຂົ້າມາໃນຈິດໃນໃຈ ຊິມາຈາກບ່ອນໃດສະຖານທີ່ໃດກໍຢ່າ ເຂົ້າມາຢູ່ຮ່ວມກັນ ມາຈາກຢູ່ໃນພື້ນແຜ່ນດິນອັນນີ້ ກໍຢ່າໄປຫຼົງໄຫຼ ຫຼົງໃນໄຟແສງສີ ຫຼົງໃນເລື່ອງການກິນການດື່ມອີ່ຫຍັງຕ່າງໆ ຢ່າໄປຫຼົງໃນສິ່ງນັ້ນ. ຄັນເຮົາຫຼົງໃນສິ່ງນັ້ນແລ້ວ ເຮົາຊິບໍ່ມີຄວາມສຸກກັບການສ້າງສັນຄຸນງາມຄວາມດີ ເຮົາຊິບໍ່ສະບາຍຈິດບໍ່ສະບາຍໃຈ ເຮົາຊິທໍ້ຈິດທໍ້ໃຈ. ອັນນີ້ສ້າງປັນຍາຂອງຕົວເອງໃຫ້ເຂົ້າໃຈຈັ່ງຊີ້ ໃຫ້ມີຄວບຄູ່ກັນ ປັນຍາກັບທາງໂລກ ປັນຍາທາງໂລກ ແລະ ປັນຍາທາງທຳ. ປັນຍາທາງໂລກນີ້ຊ່ວຍໃຫ້ເຮົາທີ່ວ່າຢູ່ລອດ ໃຫ້ເຮົາທີ່ວ່າສາມາດມີວຽກມີການມີງານ ມີວັດຖຸເຂົ້າຂອງເງິນທອງ ມີຄວາມສະບາຍຂຶ້ນ. ແຕ່ປັນຍາທາງທຳຈະຊ່ວຍເຮົານີ້ມີຊີວິດຢູ່ໂດຍມີຄວາມສຸກ ເຮັດໃຫ້ເຮົາມີຊີວິດຢູ່ຢ່າງແສນສະບາຍແລ້ວ ຄວາມສຸກຕ່າງໆນັ້ນ ມັນກໍຊິມາອຳນວຍອວຍໄຊໃຫ້ເຮົາ ໃຫ້ເຮົານີ້ມີຄວາມສະບາຍກາຍສະບາຍໃຈ. ອັນນີ້ເຮົາຕ້ອງລະມັດລະວັງໄວ້ ສ້າງປັນຍາໃຫ້ເກີດຂຶ້ນ. ປັນຍານີ້ສາມາດທີ່ວ່າເກີດໄດ້ຫຼາຍທາງ ຄືໄດ້ເວົ້າມາຕະຫຼອດວ່າ ປັນຍາເກີດຈາກການຟັງ ປັນຍາເກີດຈາກການຄິດ ປັນຍາເກີດຈາກການພິນິດພິຈາລະນາ ປັນຍາເກີດຈາກການທີ່ວ່ານຳໄປປະຕິບັດນັ້ນເອງ. ຄັນເຮົາບໍ່ນຳປະຕິບັດແລ້ວ ນຳເອົາໄປປະຕິບັດແລ້ວ ເຮົາກໍຊິມີບັນຫາໃນການດຳເນີນຊີວິດ. ເຊັ່ນ ເຮົາຟັງທຳມະໃນຍາມເຊົ້າໆ ເຮົາຟັງທຳມະໃນຍາມເຊົ້າໆ ເຮົາດີ ເຮົາກໍຕ້ອງເຂົ້າໃຈຫຼັກຂອງການຟັງ. ຫຼັກຂອງການຟັງຄືຫຍັງ? ການພັດທະນາປັນຍາ ກໍຄືທີ່ວ່າຕ້ອງມີຫຼັກຂອງການຟັງ ຟັງຕ້ອງຟັງໃຫ້ເປັນອັນທີໜຶ່ງ ຕັ້ງໃຈຟັງ ເພິ່ນເອີ້ນວ່າມີສະມາທິໃນການທີ່ວ່າ ມີການທີ່ວ່າຟັງ ມີການທີ່ວ່າເຮັດວຽກເຮັດງານຫຍັງກໍຢ່າ ເຮົາຕ້ອງມີສະມາທິໃນຂະນະນັ້ນ. ທີສອງ ຟັງ ຫຼື ອ່ານສິ່ງທີ່ເປັນສາລະ. ອັນນີ້ນີ້ຄືເຮົາຕ້ອງລະມັດລະວັງຢ່າງທີ່ຕ້ອງຟັງສິ່ງທີ່ມັນມີສາລະ ສິ່ງທີ່ມັນມີປະໂຫຍດ ອ່ານກໍຕ້ອງອ່ານແຕ່ວ່າສິ່ງທີ່ມັນມີສາລະປະໂຫຍດ. ອັນທີສາມມາ ຮູ້ຈັກແຍກ ຮູ້ຈັກແຍກປະເດັນ ຮູ້ຈັກແຍກບັນຫາ ແລະ ສະຫຼຸບໃຈຄວາມໃຫ້ໄດ້. ເຊັ່ນ ເຮົາຟັງທຳມະໃນຍາມເຊົ້າໆ ຄືຟັງສະຕິມາປັນຍາເກີດນີ້ ຕ້ອງຟັງ ແລະ ກໍສະຫຼຸບໃຫ້ໄດ້ວ່າເພິ່ນເວົ້າຫຍັງ ປະເດັນແຕ່ລະຢ່າງ ເພິ່ນເວົ້າເລື່ອງຫຍັງ ໃນຫັ້ນເພິ່ນຢາກສື່ຄວາມໝາຍເຖິງຫຍັງ ເພິ່ນຢາກບອກຫຍັງ. ອອກຕົນໂຍມທັງຫຼາຍຕ້ອງພະຍາຍາມລະມັດລະວັງ ຕ້ອງສູ້ ຕ້ອງພະຍາຍາມທີ່ວ່າຝຶກຝົນຫຼໍ່ຫຼອມຕົວເອງ. ອັນທີສີ່ມາຄືບໍ່ມີອະຄະຕິຕໍ່ຜູ້ສອນ. ອັນນີ້ເຮົາຕ້ອງລະມັດລະວັງໄວ້ ຄັນເຮົາຢາກເກັ່ງ ຄືກັນກັບເຮົາທີ່ວ່າເຮົາກຳລັງຟັງຢູ່ຕອນນີ້ ເຮົາຕ້ອງພະຍາຍາມທີ່ວ່າລະມັດລະວັງ ກຳຈັດຄະຕິອອກໄປ. ຄະຕິຄືອະຄະຕິ ເພິ່ນເອີ້ນອະຄະຕິສີ່. ອະຄະຕິສີ່ຄືຫຍັງ? ລຳອຽງເພາະຮັກ ລຳອຽງເພາະຊັງ ລຳອຽງເພາະຫຍັງ? ລຳອຽງເພາະຫຼົງ ລຳອຽງເພາະບໍ່ເຂົ້າໃຈໃນເລື່ອງລາວຄວາມເປັນຈິງ. ອັນນີ້ເຮົາຕ້ອງລະມັດລະວັງໄວ້ ຕ້ອງພະຍາຍາມທີ່ວ່າ ໃນເມື່ອມີການຟັງທີ່ດີແລ້ວ ໃນເມື່ອມີຫຼັກການຟັງແລ້ວ ກໍຕ້ອງມີຫຼັກການຄິດ. ຫຼັກການຄິດນີ້ກໍຄືການທີ່ວ່າໃຊ້ປັນຍາ ໃຊ້ປັນຍາ ຮູ້ຈັກເຫດຈັກຜົນ. ອັນທີໜຶ່ງ ຄິດຢ່າງຕັ້ງໃຈ ຄືມີສະມາທິຕັ້ງໝັ້ນໃນຄວາມຄິດນັ້ນເອງ. ອັນທີສອງ ຄິດໃນສິ່ງທີ່ເປັນສາລະ ສິ່ງທີ່ວ່າສ້າງປະໂຫຍດໃຫ້ແກ່ຊີວິດຂອງເຮົາ. ອັນທີສາມ ຄິດໃນສິ່ງທີ່ມີເຫດມີຜົນ, ຄິດດ້ວຍເຫດດ້ວຍຜົນ, ຄິດວ່າສິ່ງນີ້ມີ, ສິ່ງນີ້ຈັ່ງມີ, ມັນຕິດກັນຈັ່ງຊັ້ນ, ບາງທີເຮົາກໍຫຼົງກໍລືມໄປ. ອັນນີ້ອອກຕົນໂຍມທັງຫຼາຍຕ້ອງເຂົ້າໃຈ, ເຂົ້າໃຈແລ້ວກໍນ້ອມທຳມະໄປປະຕິບັດໃນຊີວິດ. ເມື່ອເຮົາປະຕິບັດແລ້ວກໍຊິມີຄວາມສຸກກັບບຸນ, ມີຄວາມສຸກກັບກຸສົນ, ມີຄວາມສຸກກັບຄຸນງາມຄວາມດີ, ເຮົາຊິບໍ່ຕ່ຳຄ່ອຍນ້ອຍໃຈ. ພື້ນຖານຂອງການສຶກສາ, ພື້ນຖານຂອງການຮຽນຮູ້ໃນທາງພຸດທະສາສະໜາ ຄືນີ້ ຫຼັກການທີ່ວ່າລູກຫຼານໄດ້ເວົ້າມານີ້ ຄືຫຼັກພື້ນຖານ, ຫຼັກພື້ນຖານແລ້ວກະເສີມສິນທຳຈະລິຍະທຳໃຫ້ ຫຼືວ່າການພັດທະນາປັນຍາໃຫ້ຮູ້ຈັກໜ້າທີ່ຂອງຊາວພຸດເຮົານຳໄປພ້ອມໆກັນ. ສ່ວນຫຼາຍເຮົາບໍ່ຮູ້ ເຮົາບໍ່ເຂົ້າໃຈວ່າເພິ່ນດຳລົງຊີວິດຈັ່ງໃດ, ເພິ່ນຢູ່ຈັ່ງໃດ, ເພິ່ນໄຫວ້ພະສວດມົນຍາມໃດເວລາໃດ. ອັນນີ້ນີ້ພຸດທະອົງເພິ່ນວ່າບໍ່ໄດ້ຈຸກຈິກຈູ້ຈີ້, ພະຍາຍາມທີ່ວ່າປ່ອຍຈິດປ່ອຍໃຈຂອງເຮົາ, ພະຍາຍາມທີ່ວ່າເບິ່ງ, ພະຍາຍາມທີ່ວ່າເພິ່ນບໍ່ແມ່ນວ່າປ່ອຍປະລະເລີຍ, ຄືປ່ອຍໃຫ້ໄປແລ້ວ ກໍພະຍາຍາມທີ່ວ່າສຳຫຼວດກວດສອບເບິ່ງ. ເຖິງເວລາແລ້ວເຮົາກໍຕ້ອງຕື່ນດ້ວຍຕົວເອງເຮົາ, ໜຶ້ງກິນ ຫຸງກິນດ້ວຍຕົວເຮົາເອງ. ອັນນີ້ເຮົາຕ້ອງລະມັດລະວັງຄຸນງາມຄວາມດີບຸນກຸສົນຄືກັນ. ເຮົາກໍຕ້ອງເຮັດດ້ວຍຕົວເຮົາເອງ, ເຮັດຢູ່ເຮັດກິນເຮົາກໍໜຶ້ງກິນ ຫຸງກິນດ້ວຍຕົວຂອງເຮົາ. ອາໄສເຂົາກິນບໍ່ໄດ້, ແຕ່ວ່າເຮົາກໍຕ້ອງອາໄສຕົວເຮົາເອງ, ຫຼິ້ນກິນເຮັດກິນເອງ, ມີບ່ອນໄວ້ສະເພາະ. ອັນນີ້ເຮົາຈັ່ງຊິສະບາຍໃຈ, ຈຶ່ງບໍ່ເດືອດເນື້ອຮ້ອນໃຈ. ກໍຖືວ່າເປັນບຸນເປັນກຸສົນ, ເປັນບາລະມີ, ເປັນຄຸນງາມຄວາມດີທີ່ເຮົາໄດ້ສ້າງສັນມາ, ໄດ້ສະສົມມາພ້ອມກັນ. ເຮັດຈັ່ງໃດກໍຢ່າໄປຕ່ຳຄ່ອຍນ້ອຍໃຈ, ຢ່າທໍ້ຖອຍ ຕົນໂຍມທັງຫຼາຍ. ເພາະວ່າຊີວິດວັນເວລາໝູນວຽນປ່ຽນໄປ, ຄຸນງາມຄວາມດີບຸນກຸສົນ ຊິເກີດຂຶ້ນໃນກະມົນສັນດານໃນຈິດໃນໃຈຂອງເຮົານັ້ນ ຄືການສະສົມໄວ້ແຕ່ຍັງນ້ອຍ. ໃຜເອົາໃຫ້ເຮົາບໍ່ໄດ້, ເຮົາເຮັດໄວ້ເອງກໍເປັນຂອງເຮົາ, ເຮົາເຮັດໄວ້ແລ້ວກໍເປັນຂອງເຮົາ, ເປັນສິ່ງທີ່ວ່າສ້າງຄວາມສະບາຍຈິດສະບາຍໃຈໃຫ້ແກ່ເຮົານັ້ນເອງ. ບາງທີເຮົາຢູ່ໃນຄອບຄົວເຮືອນຊານ, ບາງທີການຢູ່ຮ່ວມກັນຫຼາຍຄົນມັນອາດຈະມີບັນຫາເລື່ອງຄອບເລື່ອງຄົວ, ເລື່ອງລູກເລື່ອງຫຼານ, ຍ້ອນວ່າເຮົາບໍ່ມີພື້ນຖານຂອງຫຼັກທຳ, ຫຼັກພື້ນຖານທາງພຸດທະສາສະໜາ, ເຮົາຈຳເປັນຕ້ອງຮຽນຮູ້, ຮຽນຮູ້ແລ້ວເຮົາຊິນຳໄປໃຊ້ ແລ້ວມັນຊິໃຫ້ເກີດດອກອອກຜົນ, ເກີດດອກອອກຜົນແລ້ວຈັ່ງຈະມີຄວາມສຸກກັບການສ້າງສັນຄຸນງາມຄວາມດີ, ສ້າງບຸນສ້າງກຸສົນ. ບຸນກຸສົນນີ້ກໍຊິອຳນວຍອວຍໄຊ ປົກປັກຮັກສາໃຫ້ປັກຄຸມຊຸ່ມເຢັນໃຫ້ແຂງແຮງ, ແຂງແຮງຕະຫຼອດ, ແຂງແຮງຕະຫຼອດ ແລ້ວກໍສຸຂະພາບຮ່າງກາຍແຂງແຮງຕະຫຼອດ ແລະຍັງບໍ່ພໍ, ຍັງມີຄວາມສຸກຄວາມຈະເລີນທາງດ້ານການດຳເນີນຊີວິດອີກ. ອັນນີ້ກໍເປັນຜົນຈາກການທີ່ເຮົາຮູ້ຈັກສ້າງສັນຄຸນງາມຄວາມດີ, ນ້ອມທຳມະໄວ້ໃນຈິດໃນໃຈນັ້ນເອງ. ອອກຕົນໂຍມທັງຫຼາຍ, ເຮົາຕ້ອງຕຽມຈິດຕຽມໃຈຕົວເອງ, ພັດທະນາຕົວເອງ, ພັດທະນາຈິດໃຈເຈົ້າຂອງຈາກຄົນທຳມະດາສາມັນ ໃຫ້ເປັນກັນລະຍານະຊົນ ຄືບຸກຄົນທີ່ມີທຳມະໃນການດຳເນີນຊີວິດ, ເປັນບຸກຄົນທີ່ປາດຖະໜາດີຕໍ່ກັນ, ຈາກກັນລະຍາພັດທະນາໄປເປັນປັນຍາຊົນ. ປັນຍາຊົນຄືປັນຍາ ຄືຄວາມຮອບຮູ້ໃນສິ່ງທີ່ຄວນຮູ້. ປັນຍານັ້ນຕ້ອງຄວບຄູ່ປັນຍາທາງໂລກ ແລະ ທາງທຳ. ຈາກປັນຍາຊົນໄປເປັນອະລິຍະຊົນ. ອະລິຍະຊົນຄືບຸກຄົນທີ່ວ່າເຂົ້າໃຈໂລກ, ເຂົ້າໃຈສະພາບແວດລ້ອມ, ເຂົ້າໃຈຄວາມເປັນຈິງຂອງຊີວິດ. ອະລິຍະແປວ່າປະເສີດ. ອັນນີ້ໄປພັດທະນາເປັນອະລິຍະຊົນ. ອະລິຍະຊົນແລ້ວຂັ້ນສູງສຸດ ຈົນເຖິງຂັ້ນທີ່ວ່າເຂົ້າສູ່ນິລະພານ. ກໍຕັ້ງຈິດຕັ້ງໃຈ ອອກຕົນໂຍມທັງຫຼາຍ ອະນຸໂມທະນາບຸນທີ່ອອກຕົນຍາດໂຍມທັງຫຼາຍຕິດຕາມຮັບຟັງທຳມະໃນຍາມເຊົ້າໆ, ທຳມະທີ່ລູກຫຼານໄດ້ນຳມາຝາກອອກຕົນຍາດໂຍມທັງຫຼາຍ ໃຫ້ເປັນຂໍ້ຄິດເຕືອນຈິດສະກິດໃຈ, ໃຫ້ເປັນຫຼັກໄຊໃນການດຳເນີນຊີວິດ, ໃຫ້ເປັນຫຼັກທຳຊີ້ນຳທາງໃຫ້ສະຫວ່າງໄສວ. ຢ່າຕ່ຳຄ່ອຍຕ້ອຍໃຈ, ຢ່າຄິດວ່າເຮົາມີບັນຫາໃນຊີວິດ, ບໍ່ແມ່ນວ່າເຮົາຜູ້ດຽວມີບັນຫາ, ຫຼາຍຄົນກໍມີບັນຫາ, ແຕ່ວ່າເຮົາຊິມີຄວາມສຸກໄດ້ ນັ້ນກໍຄືການທີ່ວ່າເຮົາເຂົ້າໃຈກັບບັນຫາທີ່ມັນເກີດຂຶ້ນ. ຄົນບາງຄົນອາດຊິມີຄວາມຈົ່ມ ຄຳເວົ້າຄຳວ່າ ໂອ້ຍ ຂ້ານ້ອຍເກີດມາຄືມີກຳມີເວນຫຍັງຫຼາຍແທ້ໂດ, ມັນກຳມາເວນອີ່ຫຍັງກະດາກະດໍ ຄືບໍ່ສິ້ນບໍ່ສຸດຈັກເທື່ອ. ທຸກຄົນເກີດມາມັນກໍມີກຳເປັນຂອງຂອງຕົນ. ອອກຕົນຍາດໂຍມທັງຫຼາຍຕ້ອງເຂົ້າໃຈ, ມີກຳເປັນຜູ້ໃຫ້ຜົນ, ມີກຳເປັນແດນເກີດ, ມີກຳເປັນພວກພ້ອງພີ່ນ້ອງເຜົ່າພັນ, ເຮັດດີກໍໄດ້ດີ, ເຮັດບໍ່ດີກໍໄດ້ບໍ່ດີ. ອັນນີ້ເຮົາຕ້ອງລະມັດລະວັງ, ເຮົາຕ້ອງຕຽມຈິດຕຽມໃຈພ້ອມສະເໝີ, ພ້ອມທີ່ຈະສູ້, ພ້ອມທີ່ຈະຍ່າງ, ພ້ອມທີ່ຈະຍ່າງໄປຢ່າງມີສະຕິ ລະມັດລະວັງ. ມັນເມື່ອຍກໍນັ່ງພັກຜ່ອນສາກ່ອນ, ລຸກຂຶ້ນມາແລ້ວຈັ່ງຍ່າງຕໍ່ໄປ, ບໍ່ແມ່ນບືນໄປຈົນຢາງເຈົ້າຂອງອອກກໍບໍ່ໄດ້ອີກ. ອັນນີ້ເຮົາຢູ່ໃນໂລກນີ້ ເຮົາຕ້ອງຢູ່ຢ່າງມີສະຕິ. ທຳມະທີ່ລູກຫຼານນຳມາຝາກມື້ນີ້ ກໍໃຫ້ເປັນພອນອັນປະເສີດໃນການດຳເນີນຊີວິດ ໃນທ້າຍສຸດແຫ່ງການນ້ອມນຳເອົາຫຼັກທຳຄຳສັ່ງສອນຂອງພະຊິນນະວອນສຳມາສຳພຸດທະເຈົ້າມາຝາກອອກຕົນຍາດໂຍມມື້ນີ້. ອອກຕົນຍາດໂຍມຈົ່ງມີແຕ່ຄວາມສຸກຄວາມຈະເລີນ, ຈະເລີນໃນຊີວິດ, ຈະເລີນໃນໜ້າທີ່ການງານ, ຈະເລີນໃນຄອບຄົວເຮືອນຊານເບິດທຸກຕົນທຸກຄົນໄດ້ກໍຂ້າເທີ້ນ. ຈະເລີນພອນ.